ລາລາ ເຈົ້າສົ່ງຂໍ້ຄວາມມາຫາເອື້ອຍ ເອື້ອຍຟັງບໍ່ໄດ້ ມັນເປັນຫຍັງ? ເນັດເຈົ້າໂອເຄຢູ່ບໍ່? ມັນສົ່ງມາບໍ່? ຄັນຕື່ນແລ້ວຂຶ້ນມາເລີຍ ຄັນບໍ່ຢາກເປີດກ້ອງກໍໄດ້ ປິດກ້ອງກໍໄດ້ ຂຶ້ນມາລົມກັນຫຼິ້ນກໍໄດ້. ເອື້ອຍເບິ່ງຄລິບເຈົ້າໄປອີ່ຫຍັງ ໄປຊິບລາຍຫັ້ນນະ ໄປສະລິງຫັ້ນນະ. ໂອ້ ເອື້ອຍລະຫົວເອົາແທ້ເອົາວ່າ ຈົນນ້ຳຕາແຕກນ້ຳຕາແຕນ. ຄິດໃນໃຈ ໂອ້ຍ ຄັນຢ້ານຂະໜາດນັ້ນກະ ຄັນຢ້ານຂະໜາດນັ້ນກະຢ່າສູ່ໄປໂດດເຖາະ. ໂອເຄ. ໂອ້ ໂອເຄ ໂອເຄ. ເຈົ້າເບິ່ງວິດີໂອເອື້ອຍ ເອື້ອຍກໍເບິ່ງວິດີໂອເຈົ້າ ແລ້ວເອື້ອຍກໍຫົວ ຕອນເຈົ້າໄປໂດດສະລິງຫັ້ນນະ ໂອ້ຍ ເປັນຕາດີຕົນ. ແອນດີ ສະບາຍດີ. Hello, Andy. Oh, sorry, I haven't have a good time to get back to you yet. Yesterday ມົວແຕ່ລອງ ມົວແຕ່ຊັກຜ້າເນາະ ລອງເຄື່ອງອົບຜ້າ ໄດ້ເຄື່ອງອົບຜ້າມາໃໝ່ ກໍເລີຍເຫີເຄື່ອງອົບຜ້າ. ອິນທະສອນ KAY ນີ້ pronounce ວ່າຈັ່ງໃດ? ເກບໍ? ເກຫຼືໄກ່? Dallas, Texas. How's the weather in Dallas? Texas ນີ້ ຮ້ອນບໍ່? ໜ້າຈະຮ້ອນຢູ່ໄດ໋ເນາະ ຫຼືວ່າໄດ້ຍິນເຂົາວ່າປີນີ້ອາກາດບໍ່ຄ່ອຍປົກກະຕິ ບາງໝ່ອງກະຮ້ອນ ບາງໝ່ອງ ຄືຄາລິຟໍເນຍເນາະ ຂ້ອຍມີເອື້ອຍຢູ່ຄາລິຟໍເນຍ ເພິ່ນວ່າ ໂອ້ ປີນີ້ອາກາດບໍ່ຄ່ອຍຮ້ອນປານໃດ. Very hot. ໂອ້ ຢູ່ລາວຕອນນີ້ໜ້າຝົນກໍເລີຍບໍ່ຮ້ອນ. ໜ້າຝົນຢູ່ລາວນີ້ ບາງຄົນບໍ່ເຄີຍມາລາວກໍຄິດຢ້ານເນາະ ໜ້າຝົນ ຢ້ານນ້ຳຖ້ວມ ຢ້ານ ມັນກໍມີບາງເຂດແຫຼະ ໝ່ອງຖ້ວມມັນກໍຈະຖ້ວມຢູ່ຄູ່ປີ. ຄັນຄືບ່ອນຂ້ອຍຢູ່ ຢູ່ທ່າແຂກນີ້ ຢູ່ໂຕເມືອງອີ່ຫຼີເນາະ ໂຕເມືອງທ່າແຂກນີ້ ນ້ຳບໍ່ຖ້ວມດອກ ນອກເສຍຈາກວ່າຊິຢູ່ແຖວນອກ ແຖວມັນຕ່ຳຫັ້ນນະ ແບບຄືຢູ່ແຖວຫີນບູນ ແຖວຄູນຄຳ ຄູນຄຳບໍ່ ຫຼືຄຳຄູນ ຄູນຄຳເດ້ເນາະ ແຖວພູຜາມ່ານຫັ້ນນະ ແຖວນັ້ນນະ ກໍຊິມີນ້ຳຖ້ວມຢູ່ ແຖວໃກ້ພູໃກ້ຜາຫັ້ນນະ ກໍຊິມີນ້ຳຖ້ວມຢູ່. ຄັນແມ່ນຢູ່ໃນໂຕເມືອງນີ້ບໍ່ຄ່ອຍມີນ້ຳຖ້ວມດອກແຕ່ລະປີ. I understand. Okay. I think today I might have time. I will get back to you. ຫາກເດືອນນີ້ ຫຼືວ່າອາທິດນີ້ ອາທິດນີ້ນີ້ ອາກາດພໍດີເລີຍຢູ່ທ່າແຂກ. ແຕ່ລະແຂວງບໍ່ຄ່ອຍຄືກັນດອກເນາະ ບາງແຂວງກະຝົນຕົກຫຼາຍ ຄືຢູ່ແຖວໃຕ້ ແຖວປາກເຊນີ້ ແຖວປາກເຊ ແຖວອັດຕະປືນີ້ ຝົນຕົກຫຼາຍ ນ້ຳຫຼາຍ ແລ້ວກະຈະມີນ້ຳຖ້ວມນ້ຳຫຍັງ. ໄດ້ຍິນເຫັນເຂົາລົງຂ່າວວ່າຢູ່ແຖວຫຍັງ ສາມຫຼ່ຽມທອງຄຳຫັ້ນນະ ນ້ຳຖ້ວມ ບໍ່ຮູ້ວ່າຂ່າວແທ້ຫຼືຂ່າວປອມ. ສະໄໝນີ້ເສບຂ່າວກໍໃຫ້ລະວັງເອົາເນາະ ສ່ວນຫຼາຍກໍມີຂ່າວປອມກໍມີ. ຖ້າແມ່ນເຮົາຢາກຮູ້ ວ່າເຂົ້າແທ້ຫຼືເຂົ້າປອມ ເຮົາກໍເຂົ້າໄປເບິ່ງໃນສຳນັກງານຂ່າວທີ່ມັນເຊື່ອຖືໄດ້ຫັ້ນນະ. ສ່ວນຫຼາຍຄົນເອົາມາເວົ້າຕໍ່ກະເວົ້າເກີນໄປ ຫຼືວ່າເຮັດປອມອອກມາ ເຊື່ອຖືບໍ່ຄ່ອຍໄດ້. ເພາະສະນັ້ນກະຄັນແມ່ນພີ່ນ້ອງຟັງຂ່າວກະໃຫ້ຟັງທັງສອງດ້ານເນາະ, ບໍ່ແມ່ນຟັງແຕ່ຜູ້ດຽວເວົ້າ, ຟັງຫຼາຍໆບ່ອນ. ບາງຄົນບໍ່ມັກປະເທດລາວກະເວົ້າບໍ່ດີກ່ຽວກັບປະເທດລາວເນາະ, ບາງຄົນບໍ່ມັກປະເທດອື່ນກະເວົ້າບໍ່ດີກ່ຽວກັບປະເທດອື່ນ. ປະເທດໃດກໍຄືກັນແຫຼະທຸກຄົນ, ມັນແລ້ວແຕ່ເຮົາ, ມັນແລ້ວແຕ່ປະສົບການຂອງແຕ່ລະຄົນ, ມັນແລ້ວແຕ່ experience ຂອງແຕ່ລະຄົນເນາະ, ມັນແລ້ວແຕ່ສະຖານທີ່ອີກ. ມັນແລ້ວແຕ່ສະຖານທີ່ ມັນແລ້ວແຕ່ສະຖານະການ ມັນແລ້ວແຕ່ບຸກຄົນເນາະ. ບາງທີເຈົ້າໄປທ່ຽວປະເທດອື່ນ ປະເທດນັ້ນປະເທດນີ້ ເຈົ້າອາດຈະໄປຖືກຄົນທີ່ເຂົາບໍ່ຫວັງດີກັບເຈົ້າ ຫຼືວ່າໄປຢູ່ໃນສະຖານະການທີ່ບໍ່ດີຫັ້ນນະ bad situation ຫັ້ນນະ. ມັນກໍຂຶ້ນຢູ່ກັບເຮົານີ້ແຫຼະເນາະ ວ່າເຮົາມີໄຫວພິບ ເຮົາມີຄວາມລອບຄອບ ເຮົາມີຄວາມລະມັດລະວັງສ່ຳໃດ. ຢູ່ໃສກໍຄືກັນເບິດ ຢູ່ປະເທດໃດກໍຄືກັນເບິດ. I am in Australia now, but coming back to Laos soon. Oh, all right, cool. ມາທ່ຽວບໍ? Visit Laos? ເປັນນັກທ່ອງທ່ຽວມາທ່ຽວລາວ ຫຼືວ່າມີພີ່ນ້ອງຢູ່ລາວບໍ? Do you have family in Laos? ໂອ້ ເຫັນອັບເດດເນາະ ຢູ່ໃນເຟສບຸກຂອງອ້າຍຄຳຫຼ້າ ລາວວ່າມື້ນີ້ຫັ້ນຈະມີຄົນລາວທີ່ຖືກສົ່ງມາປະເທດລາວ ທີ່ຢູ່ບ່ອນ Welcome Center ຫັ້ນນະ ຢູ່ບ່ອນພັກເຊົາຊົ່ວຄາວຫັ້ນນະ ຊິໄດ້ຖືກປ່ອຍໂຕປະມານ 12 ເຖິງ 12 13 ຄົນ ທີ່ພີ່ນ້ອງເຂົາສະປອນເຊີອອກໄປຫັ້ນນະ. ອັນນີ້ເຂົາບໍ່ໄດ້ຢູ່ໃນຄວາມດູແລຂອງອ້າຍຄຳຫຼ້າ. I have friends, no family. Oh, okay. That's nice. How often you come to Laos? Friend ໝູ່ຢູ່ແຖວໃດ? ຢູ່ວຽງຈັນ ຢູ່ຫຼວງພະບາງບໍ? ຢູ່ໃສ? ຄັນຢູ່ຫຼວງພະບາງນີ້ກໍພໍດີ perfect ເລີຍ. ຫຼວງພະບາງ is so nice. I can go there every, like, I can go there all the time. I don't get sick of it. Luang Prabang and Thakhek is pretty similar. ຄ້າຍໆກັນ ແຕ່ຫຼວງພະບາງນີ້ ມັນຈະດີຢູ່ຢ່າງໜຶ່ງກໍຄືມັນມີໝ່ອງຫາກິນຫຼາຍ ມັນມີອາຫານຫຼາກຫຼາຍຫັ້ນນະ. I have been to Laos three times. Last time I stayed for a year. Oh my God. That's nice. Good for you. Good for you. That's very nice. ຄັນແມ່ນໄປຫຼວງພະບາງກະ I can stay there for weeks. I don't get tired of it. I don't get sick of it. ຢູ່ທ່າແຂກ ຢູ່ທ່າແຂກນີ້ກະຄ້າຍໆກັບຫຼວງພະບາງ ເທົ່າແຕ່ວ່າອາຫານບໍ່ຫຼາກຫຼາຍສ່ຳຢູ່ຫຼວງພະບາງ. ຄັນແມ່ນຢາກຫາກິນອາຫານແບບ Western food ເນາະ ເປັນພວກ American food ຫັ້ນນະ ກະມີ ແຕ່ວ່າລົດຊາດບໍ່ຄ່ອຍໄດ້ມາດຕະຖານ. ຄັນຢູ່ວຽງຈັນ ຢູ່ຫຼວງພະບາງ ລົດຊາດມັນກະຊິໄດ້ມາດຕະຖານກວ່າ. ອັນນີ້ສຳລັບຜູ້ທີ່ມັກອາຫານ Western food ແຕ່ສຳລັບຂ້ອຍລະ ໜີບໍ່ພົ້ນລາວຟູດ ກິນຫຍັງກະບໍ່ແລ້ວ ທໍ່ຕຳບັກຫຸ່ງ ທໍ່ແຈ່ວປາແດກ. Wow, you've been to Laos three times, and last time you stayed for a year. You must know Laos really good then. Do you speak Laos? ເວົ້າພາສາລາວບໍ່? ນ້ອງລາລາ ຄັນພ້ອມແລ້ວຂຶ້ນມາເລີຍເດີ ເອື້ອຍປະລິງໄວ້ໃຫ້. Only speak and understand a little bit. Oh, that's enough. You don't need to know a lot. Just a little bit to get by is good enough. On top of that, if you stay in Vientiane, in the big city, like the tourist city, Vientiane, Luang Prabang, they understand you. You will have no problem. I'm pretty sure you already know that, since that you've been to Laos three times already. ສະບາຍດີເດີ ຜູ້ທີ່ຫາກະເຂົ້າມາ. ຕັ້ງແຕ່ມີໂລກລະບາດ ໂລກໂຄວິດນີ້ນະ ເສຍສຸຂະພາບໄປເລີຍເນາະ. ບໍ່ຮູ້ວ່າຫຼາຍໆຄົນເປັນບໍ່? ສຽງບໍ່ຄືເກົ່າ ສຽງກໍບໍ່ຄືເກົ່າ ແລ້ວກະຄ່ອນຂ້າງຈະບໍ່ສະບາຍ ບໍ່ສະບາຍງ່າຍ ແບບ ຄັນແມ່ນຮ່າງກາຍເຮົາອ່ອນແອໜ້ອຍໜຶ່ງນະ ຄັນແມ່ນຮ່າງກາຍເຮົາແບບບໍ່ແຂງແຮງ ກະຊິບໍ່ສະບາຍເລີຍ ບໍ່ຄືສະໄໝກ່ອນໂຄວິດເນາະ. ກ່ອນໂຄວິດນະ ເປັນຄົນໜຶ່ງທີ່ບໍ່ຄ່ອຍ get sick ຫັ້ນນະ ບໍ່ຄ່ອຍບໍ່ສະບາຍ ຊິເປັນຄົນທີ່ຄ່ອນຂ້າງຈະສຸຂະພາບແຂງແຮງຜູ້ໜຶ່ງ. ຫຼັງຈາກໄດ້ສີດຢານີ້ເນາະ ສີດວັກຊີນນີ້ ມີຝົນຕົກກໍບໍ່ສະບາຍ ຖືກລົມກໍບໍ່ສະບາຍ ຖືກແດດກໍບໍ່ສະບາຍ ແບບ ເຮົາມີເຊື້ອໂລກ ເຮົາມີເຊື້ອໂຄວິດໃນຮ່າງກາຍເຮົາແລ້ວເນາະ ເຮົາສີດອັນເຊື້ອມັນເຂົ້າໄປ ແລ້ວມັນກໍເລີຍຢູ່ໃນຮ່າງກາຍເຮົາ. ຄັນແມ່ນເຮົາປະໃຫ້ໂຕເອງບໍ່ healthy ນີ້ກະປຸບປັບເລີຍ ບໍ່ສະບາຍທັນທີ. ວິພາກອນ ສະບາຍດີ. ມາແຕ່ໃສນໍ ວິພາກອນ? ໂອ້ ເອື້ອຍກອງມະນີ ລາວຖາມມາເລື່ອງຢາກມາຢູ່ ລາວຢາກພາຜົວລາວກັບມາຢູ່ປະເທດລາວເນາະ. ລາວມີລູກມີຫຼານ ມີພີ່ມີນ້ອງ ມີເຮືອນມີຊານຢູ່ປະເທດລາວແລ້ວ. ຄັນກະມາເລີຍເນາະ ເທື່ອໜ້າເອື້ອຍມາຫັ້ນນະ ເອື້ອຍກະເຂົ້າໄປຖາມ ເຂົ້າໄປປຶກສາເຂົາຢູ່ສຳນັກງານທີ່ເຂົາແລ່ນເອກະສານຫັ້ນນະ. ຄັນແມ່ນເຈົ້າໃຊ້ວີຊາ 12 ເດືອນຄືຂ້ອຍນີ້ເນາະ ວີຊາ 12 ເດືອນຄືຂ້ອຍນີ້ ມັນເປັນ ຄວາມຈິງແລ້ວມັນເປັນວີຊາ ມັນເປັນ work ວີຊາຫັ້ນນະ ແຕ່ວ່າຂ້ອຍບໍ່ໄດ້ເຮັດວຽກ ຂ້ອຍກໍເລີຍບໍ່ໄດ້ເອົາ work permit. ຄ່າຟີມັນກໍເລີຍປີໜຶ່ງຢູ່ທີ່ 490. ຄັນແມ່ນເຈົ້າເອົາ work visa ຫັ້ນນະ ມັນກໍຈະເພີ່ມຂຶ້ນມາອີກປະມານ 100 ປາຍຕໍ່ປີ. ແລະ ສົງໄສຄັນແມ່ນເຈົ້າຢາກຊິເປີດທະນາຄານຫັ້ນນະ ຄັນເຈົ້າຢາກເປີດແບັງຫັ້ນນະ ເຈົ້າໜ້າຈະຄິດວ່າຄືຊິຕ້ອງມີໂຕນີ້ເນາະ ຕ້ອງມີ work visa ຕ້ອງມີ work permit ຫັ້ນນະ. ແລ້ວກະ ເຂົ້າໄປພົວພັນກັບສະຖານທູດ US Embassy ຢູ່ວຽງຈັນໄດ້ເລີຍເນາະ. ຄັນຢາກງ່າຍຫັ້ນນະ ສ່ວນຫຼາຍຢູ່ປະເທດລາວນີ້ ເພິ່ນຈະບໍ່ຄ່ອຍນິຍົມໃຊ້ເວັບໄຊເນາະ ສ່ວນຫຼາຍຈະເປັນເຟສບຸກ. ຄັນເຮົາຕິດຕໍ່ຫາເພິ່ນທາງເຟສບຸກຫັ້ນນະ ມັນຈະໄວກວ່າ. ດຽວວາງລິ້ງໄວ້ໃຫ້ເນາະ ວາງລິ້ງໄວ້ໃຫ້. US Embassy ຕ່າງໂພດເດ້. Copy link. ຄັນໃຜມີອີ່ຫຍັງຂ້ອງໃຈ ຫຼືວ່າຢາກຖາມເລື່ອງອີ່ຫຍັງຫັ້ນນະ ເຂົ້າໄປຕິດຕໍ່ລົມກັບເຈົ້າໜ້າທີ່ຂອງສະຖານທູດໂດຍຕົງເລີຍເນາະ ເພື່ອເຮົາຊິໄດ້ຄຳຕອບທີ່ແບບ 100% ຫັ້ນນະ. ຄັນເຮົາຖາມນຳຄົນອື່ນ ມັນກະປາກຕໍ່ປາກຫັ້ນນະ ມັນບໍ່ຄ່ອຍເຕັມຮ້ອຍ ມັນບໍ່ 100%. Hello, hi. ສະບາຍດີເດີ. Judy. Medical Center. ຄັນທາງທີ່ດີລະ ເຮົາຢາກຮູ້ລາຍລະອຽດກ່ຽວກັບເລື່ອງວີຊາ ເລື່ອງອີ່ຫຍັງທຸກຢ່າງເລີຍເນາະ ທີ່ຢູ່ປະເທດລາວຫັ້ນນະ ເຂົ້າໄປພົວພັນກັບທາງ US Embassy ຢູ່ວຽງຈັນໂດຍຕົງເລີຍກໍດີເນາະ ເຮົາຈັ່ງໄດ້ຂໍ້ມູນທີ່ຖືກຕ້ອງຫັ້ນນະ. ໃໝ່ໆ ລ່າສຸດທີ່ບາງຄົນກໍຍັງບໍ່ຮູ້ ກໍຄືເລື່ອງວີຊາ K1 ວີຊາຫັ້ນນະ ວີຊາຄູ່ໝັ້ນຫັ້ນນະ. ທາງກົງສຸນຢູ່ທາງ US Embassy ຢູ່ວຽງຈັນຫັ້ນນະ ເພິ່ນກໍໄດ້ອອກມາປະກາດວ່າ ວີຊາ K1 ນະ ກັບມາດຳເນີນການແບບປົກກະຕິແລ້ວ. ດຽວຈະອ່ານທີ່ເພິ່ນອອກປະກາດໃຫ້ຟັງເນາະ ເພາະວ່າບາງຄົນທີ່ແລ່ນເລື່ອງເອົາຄູ່ໝັ້ນໄປ ຫຼືວ່າກຳລັງຄິດທີ່ຈະມາແຕ່ງງານເອົາເມຍຄົນລາວ ເອົາຄູ່ຄອງຄົນລາວໄປຢູ່ຕ່າງປະເທດຫັ້ນນະ ເພາະວ່າມີຊ່ວງໜຶ່ງທີ່ອາເມລິກາແບນປະເທດລາວເນາະ ງົດການອອກວີຊາທຸກປະເພດ ແຕ່ວ່າເພິ່ນກັບມາດຳເນີນການແບບປົກກະຕິແລ້ວ. ກົງສຸນຂອງສະຖານທູດສະຫະລັດອາເມລິກາປະຈຳນະຄອນຫຼວງວຽງຈັນ ແມ່ນດຳເນີນຮັບເອກະສານ ການຂໍວີຊາ K1 ຫຼື ວີຊາຄູ່ໝັ້ນ. ຜູ້ສະໝັກສາມາດສືບຕໍ່ການນັດສຳພາດ ແລະ ກະກຽມສຳລັບການສຳພາດວີຊາຄູ່ໝັ້ນໄດ້. ອັນນີ້ແມ່ນໂພສຈາກ US Embassy ຢູ່ວຽງຈັນເນາະ. ສຳລັບ ກໍເປັນຂ່າວດີສຳລັບຜູ້ທີ່ອາດຈະແລ່ນເລື່ອງມາແລ້ວ, ບາງຄົນກໍແລ່ນເລື່ອງມາແລ້ວ 2-3 ປີ ກໍຍັງບໍ່ຜ່ານຫັ້ນນະ, ອາດຈະມີບັນຫາເລື່ອງເອກະສານ ແລ້ວກໍມາຖືກຊ່ວງວຸ່ນວາຍ ປະເທດລາວຖືກແບນເນາະ ແລ້ວກໍງົດການອອກວີຊາທຸກປະເພດ. ເດືອນຊ່ວງຫຼັງນີ້ກໍຫຼາຍໆຄົນກໍກະທົບກັບອັນການຖືກແບນເລື່ອງອອກວີຊາໄປປະເທດນອກເນາະ. ກໍນີ້ກໍຂ່າວດີທີ່ແບບເພິ່ນກັບມາດຳເນີນການແບບປົກກະຕິແລ້ວ. ສຳລັບຜູ້ທີ່ແລ່ນເລື່ອງໄວ້ກໍດຳເນີນການຕໍ່ແບບປົກກະຕິເນາະ. ສຳລັບຜູ້ທີ່ກຳລັງວາງແຜນຊິແລ່ນເອົາຄູ່ໝັ້ນໄປ ກໍເລີ່ມແລ່ນເອກະສານໄດ້ແບບປົກກະຕິ. ແລ້ວກະອີກຂ່າວດີໜຶ່ງກໍຄື ຄົນລາວທີ່ຖືກສົ່ງມາປະເທດລາວ ທີ່ຍັງຢູ່ບ່ອນ Welcome Center ເນາະ ກໍໄດ້ຍິນຂ່າວໃນເຟສບຸກຂອງອ້າຍຄຳຫຼ້າ ເພິ່ນອອກມາໂພສວ່າ ມື້ນີ້ຫາປະມານ 12-13 ຄົນເນາະ ຊິໄດ້ອອກຈາກສະຖານທີ່ພັກເຊົາຊົ່ວຄາວແລ້ວ ຄືຊິມີພີ່ນ້ອງເນາະ ສະປອນເຊີເອົາ ແລ່ນເອກະສານເອົາ. ອັນນີ້ແມ່ນເຮົາບໍ່ຮູ້ຈັກລາຍລະອຽດອີ່ຫຍັງຫຼາຍໄປກວ່ານີ້ເນາະ. ສ່ວນອ້າຍຄຳຫຼ້າລາວກໍບໍ່ມີລາຍລະອຽດອີ່ຫຍັງຫຼາຍໄປກວ່ານີ້ ເພາະວ່າເຂົາບໍ່ໄດ້ຢູ່ໃນຄວາມດູແລຂອງລາວ. ເຂົາມີພີ່ນ້ອງແລ່ນເອກະສານເອົາເຂົາອອກໄປ. ບາງຄົນກໍແນະນຳມາວ່າ ເປັນຫຍັງຂ້ອຍຄືບໍ່ cover ເລື່ອງນີ້ຢູ່ປະເທດລາວ. ມັນບໍ່ສະດວກເນາະ ເພາະວ່າຂ້ອຍຢູ່ທ່າແຂກ ທ່າແຂກກໍບໍ່ໄດ້ໃກ້ກັບວຽງຈັນ. ຖ້າແມ່ນນັ່ງລົດສ່ວນໂຕໄປກໍປະມານ 4-5 ຊົ່ວໂມງ. ອັນນີ້ຫົນທາງດີແລ້ວໄດ໋ນີ້. ຫົນທາງຈາກທ່າແຂກໄປສະຫວັນນີ້ ໂອ້ ບໍ່ແມ່ນຈາກທ່າແຂກໄປສະຫວັນ ຈາກທ່າແຂກໄປວຽງຈັນນີ້ດີ ຫົນທາງດີໄດ໋ນີ້ນະ. ແຕ່ວ່າບໍ່ສະດວກເນາະ ເພາະວ່າເຮົາຢູ່ໄກ. ຄັນແມ່ນຊິທ່ຽວຂຶ້ນໄປວຽງຈັນເພື່ອຊິ cover ເລື່ອງນີ້ ມັນກໍບໍ່ຄຸ້ມເນາະ ເພາະວ່າມັນບໍ່ແມ່ນວຽກຂອງເຮົາຫັ້ນນະ. ຄັນຊິເຮັດຂະໜາດນັ້ນ ລົງທຶນຂະໜາດນັ້ນ ແລ້ວມັນຈະກາຍເປັນວຽກໄດ໋ບັດນີ້. I don't want to work. I don't want to have a job. ບໍ່ຢາກມີຄວາມຮັບຜິດຊອບຫັ້ນນະ. ຄັນແມ່ນເຮົາເອົາໂຕເອງໄປເຮັດໝ່ອງນີ້ ມັນກໍຕ້ອງມີ responsibility ເນາະ ມັນກໍຕ້ອງມີຄວາມຮັບຜິດຊອບ ແລ້ວກະຄົນອື່ນກໍຕ້ອງມີຄວາມຫວັງ ຢາກຟັງອັບເດດ ຢາກເຫັນຫັ້ນເຫັນນີ້ ຢາກຮູ້ເລື່ອງລາວຫັ້ນນະ ເຊິ່ງເຮົາບໍ່ມີ ເຮົາບໍ່ສະດວກ. ໜຶ່ງເລີຍ ບໍ່ໄດ້ຢູ່ວຽງຈັນເນາະ ຢູ່ໄກ ເຮົາຢູ່ທ່າແຂກ ມັນບໍ່ໄກຈາກວຽງຈັນ. ຄັນແມ່ນຊິພົວພັນກັນທາງໂທລະສັບ ມັນກະບໍ່ສະດວກເນາະ ເພາະວ່າມັນຈະກາຍເປັນວຽກຫັ້ນນະ. ຄັນແມ່ນເຮົາເອົາໂຕເອງໄປເຮັດໝ່ອງນີ້ເຕັມ 100 ມັນກໍຈະກາຍເປັນວຽກ ເຊິ່ງເຮົາບໍ່ຢາກເຮັດວຽກເນາະ. ຄັນຢາກເຮັດວຽກກໍຄືຊິບໍ່ມາຢູ່ປະເທດລາວ ຄັນຢາກເຮັດວຽກກໍຄືຊິຍັງຢູ່ອາເມລິກາ. ການທີ່ເຮົາມາຢູ່ລາວນີ້ ກໍຍ້ອນວ່າເຮົາບໍ່ຢາກມີຄວາມຮັບຜິດຊອບ ບໍ່ຢາກມີພາລະ ບໍ່ຢາກມີຄວາມຮັບຜິດຊອບ ຢາກຢູ່ແບບລົມໆແລ້ງໆ ຢາກຢູ່ແບບໄຮ້ສາລະ. ຢາກມາໃຊ້ຊີວິດແບບບໍ່ຕ້ອງມີໃຜມາຖ້າຫັ້ນນະ ບໍ່ຕ້ອງມີໃຜມາຫວັງອີ່ຫຍັງກັນນຳເຮົາຫັ້ນນະ. ມັນບໍ່ຢາກແບບ ຕ້ອງມາຕື່ນເວລານັ້ນເວລານີ້ ຕ້ອງໄປເຮັດຫັ້ນເຮັດນີ້ ຊົ່ວໂມງນັ້ນຊົ່ວໂມງນີ້ເນາະ. ຄັນແມ່ນເຮົາເອົາຕົວເອງໄປໝ່ອງນັ້ນຫັ້ນນະ ມັນຈະກາຍເປັນວຽກ. ຖ້າແມ່ນຢູ່ຈັ່ງຊີ້ເນາະ ຢູ່ແບບບໍ່ມີພາລະ ບໍ່ມີພາລະ ບໍ່ມີວຽກຫັ້ນນະ ບໍ່ມີວ່າຕ້ອງ ແຕ່ລະມື້ຕ້ອງໄດ້ໄປເຮັດຫັ້ນເຮັດນີ້ນະ ຊີວິດມັນອັນນັ້ນກວ່າ. ຊີວິດມັນສະຫງົບກວ່າ. ແບບວ່າເຮົາຜ່ານຊີວິດຊ່ວງນັ້ນມາແລ້ວຫັ້ນນະ ແລ້ວເພື່ອຊິຜ່ານຊີວິດຊ່ວງນັ້ນມາໄດ້ ມັນກໍເກືອບເບິດ ມັນກາຍເຄິ່ງຊີວິດຂອງເຮົານະ ມັນເກືອບເບິດຊ່ວງຊີວິດຂອງເຮົາເນາະ ຈົນອາຍຸ 40 ປາຍ ຈົນອາຍຸ 50 ເນາະ ເພື່ອຊິຜ່ານຊ່ວງຊີວິດເຮັດວຽກ ມີຄວາມຮັບຜິດຊອບ ມີພາລະ ມີລູກຕ້ອງລ້ຽງ ມີສະຖານທີ່ຕ້ອງໄປ. ເຮົາຜ່ານໝ່ອງນັ້ນມາແລ້ວ ແລ້ວກໍເລີຍບໍ່ຢາກຫາພາລະໃຫ້ໂຕເອງ ກໍເລີຍບໍ່ຂໍເຮັດໝ່ອງນີ້ເນາະ. ມີແຕ່ຄັນໄດ້ຍິນຂ່າວອີ່ຫຍັງມາທີ່ຄິດວ່າມີປະໂຫຍດ ທີ່ຄິດວ່າພີ່ນ້ອງຢູ່ທາງປະເທດນອກຢາກຟັງ ຫຼືວ່າທີ່ເພິ່ນຄອຍຕິດຕາມ ເຮົາກໍຈະນຳມາສະເໜີ. ໂອ້ ນ້ອງສາວເຮົານີ້ບໍ່ໜ້າຈະວ່າງເນາະ ບໍ່ໜ້າຈະສະດວກ. ກະມີຂ່າວດີສອງຂ່າວເນາະ ທີ່ຢາກມານຳສະເໜີໃຫ້ຟັງ. ໜຶ່ງກໍຄື ຄົນລາວຊິໄດ້ອອກຈາກ ຄົນລາວທີ່ຖືກສົ່ງມາປະເທດລາວ ທີ່ຕອນນີ້ຢູ່ບ່ອນພັກເຊົາຊົ່ວຄາວຫັ້ນນະ ຈະມີຈຳນວນປະມານ 12 ຫາ 13 ຄົນທີ່ເພິ່ນຈະໄດ້ຖືກ ທີ່ພີ່ນ້ອງເພິ່ນຊິມາຮັບອອກໄປຫັ້ນນະ ທີ່ເພິ່ນແບບແລ່ນເອກະສານເປັນທີ່ໄດ້ຜ່ານ ແລ່ນເອກະສານແລ້ວລຽບຮ້ອຍ ແລ້ວກໍອອກໄປຢູ່ນຳພີ່ນ້ອງ. ນັກເດີນທາງ ສະບາຍດີນັກເດີນທາງ. I can't go with you on this. Retired mean no more working. ແມ່ນແລ້ວ. ເຮົາແບບ ຄັນຢາກເຮັດວຽກຫັ້ນນະ ກັບໄປເຮັດວຽກຢູ່ເມກາດີກວ່າແນ່ນອນເນາະ ຄັນເຮົາຢາກເຮັດວຽກ. ຄັນຢູ່ປະເທດລາວ ເຮົາຕັດສິນໃຈຢູ່ປະເທດລາວ ບໍ່ກັບໄປເມືອງນອກ ກໍຍ້ອນເຮົາບໍ່ຢາກເຮັດວຽກ. ຢາກກິນຍາມໃດກໍກິນ ຢາກນອນຍາມໃດກໍນອນເນາະ ຢາກຕື່ນຍາມໃດກໍຕື່ນ. ຂີ້ຄ້ານກໍບໍ່ຕ້ອງເຮັດ. ຄືຊ່ວງຫຼັງໆນີ້ ຂີ້ຄ້ານກໍບໍ່ໄດ້ເຮັດອີ່ຫຍັງເລີຍ ບໍ່ໄດ້ອອກໄປເຮັດວຽກໃນຮົ້ວໃນສວນ ໃນອັນ ອບບໍລິເວນບ້ານເລີຍ. ຍາມຝົນນີ້ ປາຕິໂຕ ຫຍ້າຂຶ້ນໄວໆ ກໍຄືປະໃຫ້ຮົກໃຫ້ຂຽວເຕັມບ້ານໄປເລີຍ. ແຕ່ກໍສົມຄວນໄປທຳຄວາມສະອາດແດ່ໜ້ອຍໜຶ່ງໄດ໋ນີ້ ເພາະວ່າຢູ່ບ້ານເຮົານະ ຄັນໜ້າຝົນຈັ່ງຊີ້ ຈະມີງູເນາະ ຄັນແມ່ນມັນຮົກຫັ້ນນະ ຄັນເຮົາປະໃຫ້ມັນຮົກແຮງ ມັນກໍຊິມີງູງ່ຽວຂ້ຽວກະປອມໄດ໋ບັດນີ້ ກໍຕ້ອງໄດ້ລະວັງໝ່ອງນີ້ແດ່ ກັບຍຸງ ຄັນເຮົາປະໃຫ້ມັນຮົກຫຼາຍ ມັນກະເປັນຮັງຍຸງເນາະ ເປັນຮັງຍຸງ ມີງູງ່ຽວຂ້ຽວກະປອມ. ຄັນບໍ່ຄ້ານຈັກໜ້ອຍ ມື້ນີ້ຝົນບໍ່ໜ້າຈະຕົກແຮງ ແບບຕົກໜ້ອຍໜຶ່ງຫັ້ນນະ ເປັນແບບຝົນບໍ່ເຖິງກັບລິນໃດ ເປັນຄືສະໂນນີ້. ຄັນບໍ່ຄ້ານເນາະ ຊິພາໄປປັ່ນລົດຖີບຫຼິ້ນແຖວແຄມຂອງ. ຊິປັ່ນໄປທາງພຸ້ນແຫຼະ ທາງແຄມຂອງຈົນຮອດທາດເມືອງເກົ່າ ເພາະວ່າຢູ່ທາດເມືອງເກົ່ານະ ມີຮ້ານກາເຟ ຮ້ານກາເຟຊື່ສາລາຄາເຟ ສາລາຄາເຟ. ຄັນປັ່ນໄປທາງແຄມຂອງນີ້ ຈາກຕະຫຼາດນາໂບ ຈາກຕະຫຼາດນາໂບໄປຈົນຮອດທາດເມືອງເກົ່າ ກະປະມານ 20 ນາທີຮອດ ພໍດີປັ່ນຫັ້ນນະ ພໍດີປັ່ນອອກກຳລັງກາຍຕອນເຊົ້າ. ຕອນແລງນີ້ບໍ່ຄ່ອຍຢາກອອກໄປປານໃດ ຕອນແລງນີ້ຄົນຫຼາຍເດ້ ຄົນອອກໄປປັ່ນລົດຖີບອອກກຳລັງກາຍ ເຂົ້າໄປຍ່າງ ແລ້ວກະພວກເດັກນ້ອຍ ພວກເດັກນ້ອຍເຂົາໄປເຕະບານ ເຂົາໄປເຕະບານຢູ່ອັນເດີ່ນບານ ເດີ່ນບານຢູ່ທາດເມືອງເກົ່າ ຕອນແລງຄົນຫຼາຍ ແລ້ວກະພະນັກງານເລີກວຽກເລີກງານແດ່ເນາະ ເພິ່ນພາກັນໄປຍ່າງອອກກຳລັງກາຍ ເພາະວ່າແຖວນັ້ນມັນ ໂອ້ ແຖວແຄມຂອງມັນອາກາດດີ ອາກາດດີຈົນບໍ່ຮູ້ຊິບັນລະຍາຍຈັ່ງໃດ ບໍ່ມີຄຳບັນລະຍາຍ. ອາກາດດີ ແລ້ວກະບາງທີຫັ້ນໄດ້ຍິນຮອດສຽງເພງຂ້າມມາຈາກຝັ່ງນະຄອນພະນົມ. I have 4.5 more years to go. Oh, okay. 2030. ໂອເຄ ເອື້ອຍຊິວາງ ວາງລິ້ງໃຫ້ເດີ ກົດຂຶ້ນມາເລີຍ. ຫາກະຕື່ນໄດ໋ນີ້ເນາະ ແມ່ນບໍ່? 2030 ຈັກປີ ຈັກປີເຈົ້າຊິ retire? ຄັນຜູ້ໃດທີ່ແບບບໍ່ມີພາລະຫຼາຍຫັ້ນນະ ຄັນຖາມຄວາມຄິດເຫັນຂອງເຮົານີ້ 62 ປີກະສົມຄວນ retire ແລ້ວເນາະ ຄັນເຮັດວຽກເກີນໄປກວ່ານັ້ນຫັ້ນນະ ມັນ ເຮົາບໍ່ມີແຮງ ເຮົາບໍ່ມີແຮງໄປທ່ຽວ ບໍ່ມີແຮງໄປທ່ອງທ່ຽວ. ນັກເດີນທາງ 62 ປີ That's good plan. ບາງຄົນ ໝ່ອງຂ້ອຍເຄີຍເຮັດວຽກຫັ້ນເນາະ ມີແມ່ຕູ້ອັນໜຶ່ງ ແບບລາວອາຍຸ 60 ເກືອບ 70 ເນາະ 60 ປາຍ ເກືອບ 70 ລາວກໍຍັງເຮັດວຽກຢູ່ ແລະ ວຽກລາວຫັ້ນນະ ວຽກໜັກໃດ໋ ວຽກເສີບ ລາວເຮັດວຽກ cocktail waitress ຫັ້ນນະ cocktail waitress ຢູ່ຄາຊິໂນເນາະ. ມັນ ເຫັນລາວແລ້ວກໍດີຕົນຫັ້ນນະ ຄິດໃສ່ວ່າ ກໍເລີຍບອກຕົວເອງວ່າ ເຮົາຊິບໍ່ເຮັດວຽກຈົນອາຍຸເຖົ້າຂະໜາດນັ້ນເດັດຂາດ. ເບິ່ງເຂົາແລ້ວຄືຈັ່ງວ່າ ຊີວິດນະບໍ່ມີອີ່ຫຍັງເນາະ ມີແຕ່ຕື່ນມາແລ້ວກໍໄປເຮັດວຽກ ຕັ້ງແຕ່ອາຍຸ 10 ປາຍ ຄັນບາງຄົນເລີ່ມເຮັດວຽກຕັ້ງແຕ່ອາຍຸ 10 ປາຍ ຈົນຮອດອາຍຸ 66 67. ບາງຄົນນະ ຄົນສ່ວນຫຼາຍຢູ່ອາເມລິກາ ເຂົາຊິບໍ່ກະສຽນຕອນອາຍຸ 62 ເນາະ ເພາະວ່າເງິນມັນໄດ້ໜ້ອຍຫັ້ນນະ. ເຂົາກໍຊິເຮັດວຽກຕໍ່ຈົນອາຍຸ 67 ແລະ ເຮັດຕໍ່ໄປອີກ 5 ປີ. ບາງຄົນຄັນຜູ້ໃດທີ່ແບບສຸຂະພາບບໍ່ແຂງແຮງຫັ້ນນະ ເພື່ອອາຍຸຂະໜາດນັ້ນນະ ບໍ່ມີແຮງແລ້ວ ໄປໃສບໍ່ໄດ້ແລ້ວ ມີແຕ່ໄປຢູ່ nursing home ໄດ໋ບັດນີ້. ຊີວິດຂອງບາງຄົນກໍຄືບໍ່ມີຫຍັງເນາະ ເຮັດວຽກຕັ້ງແຕ່ອາຍຸ 10 ປາຍ ຈົນຮອດອາຍຸ 60 ປາຍ ເຮັດວຽກບໍ່ໄດ້ແລ້ວກໍໄປຢູ່ nursing home ບັດນີ້. ແບບບາງຄົນຫັ້ນນະ ຊີວິດກໍເບິດເທົ່ານັ້ນ. ເຮົາເຫັນເຂົາເປັນຈັ່ງຊັ້ນແລ້ວ ມັນກໍເລີຍເປັນແຮງບັນດານຜັກດັນນະ ເປັນແຮງຜັກດັນເຮົາຫັ້ນນະ ໃຫ້ແບບ ຢ່າຢູ່ເຮັດວຽກຈົນອາຍຸເຖົ້າຂະໜາດນັ້ນ. ອັນນີ້ຂະໜາດອາຍຸ 50 ປາຍນີ້ກໍຍັງບໍ່ມີແຮງຊິໄປເລາະໃສແລ້ວ ຂະຫຍ້ອນຊິ 60 ປາຍ ເກືອບ 70 ເນາະ ຊິໄປໃສໄດ້ ແບບໄປຫາກິນຂອງແຊບໆ ມັນກະຊິແຊບຢູ່ບໍ່? ມັນຊິຍັງແຊບຢູ່ບໍ່ເນາະ? ແບບ ມາ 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 ໂອ້ຍ ຖ້າເປັນຊົ່ວໂມງແລ້ວນີ້. ໄປໃສ? ຊິໄປໃສນີ້? ກຳລັງຊິໄປ ອັນນ່າ ຄິວລົດ ອັນນ່າ ໄຟ. ອໍ ໂດຍ ຂຶ້ນມາບ້ານຈັກມື້ສອງມື້ ໂດຍ ນັ່ງໄດເວີມາ. ຮະ? ໂອ້ ປະລົດໄວ້ຢູ່ວຽງຈັນ ແລ້ວນັ່ງລົດໄຟ ໂດຍ ນ້ອງຍັງຊິລົງມາອີກເດ້ ລູກສາວກໍຍັງຢູ່ພີ້ຢູ່ ເມືອຈັກສາມສີ່ມື້ນີ້ ທີ 6 ທີ 7 ລົງມາ ທີ 5 ທີ 6. ມ່ວນເນາະ ເອື້ອຍລະມັກນັ່ງລົດໄຟຫັ້ນນະ ຄັນບໍ່ມີວຽກອີ່ຫຍັງນີ້ ຊິໄປນັ່ງລົດໄຟຫຼິ້ນໄດ໋ນີ້ນະ ແບບມັກນັ່ງລົດໄຟ ມາດູ ຊິນັ່ງຂຶ້ນໄປຈົນຮອດພຸ້ນ ຮອດເມືອງໄຊພຸ້ນ ຮອດອຸດົມໄຊ. ນັ່ງລົດໄຟມັນບໍ່ອັນນັ້ນຄືອັນນີ້ເດ້ ມັນນັ່ງໄປເລື້ອຍໆ ບໍ່ໄດ້ຄິດຫຼາຍ. ເອີ ມັນບໍ່ຄືເຮົານັ່ງຍົນໃດ໋ ນັ່ງຍົນນີ້ຍັງ ກໍກວ້າງແຕ່ ໂອ້ ນັ່ງຍົນນີ້ໂສຕາຍ. ໂອ້ຍ ນ້ອງຍອມ ຄັນນັ່ງເຄື່ອງອັນນັ້ນນີ້ ມັນໄລຍະສັ້ນເດ້ 2 ຊົ່ວໂມງ. Oh, so you got 2 months, 2 months vacation. That's nice. Sometime 9 months out of 12 months, I travel to Thailand and Laos twice per year. ໂອ້ ເປັນຕາມ່ວນເນາະ ນັກເດີນທາງ. I fly every week to and from. ໂອ້ ອັນ ມື້ຄືນນີ້ເອື້ອຍເບິ່ງຄລິບເຈົ້າລົງ ໂຕເຈົ້າໄປ ອັນ ຫຼິ້ນສະລິງຫັ້ນນະ ເອື້ອຍລະຫົວແທ້ຫົວວ່າ ໂອ້ຍ ເປັນຕາດີຕົນເດ້ ໄຫ້ປານເດັກນ້ອຍ. ໄຫ້ ໄຫ້ກໍເປັນ ຈັກຊິໄຫ້ຈັກຊິຫົວໝູ່ກະລໍຢູ່ ຕົວເອງກໍເປັນຄົນຂີ້ຢ້ານ ແຕ່ວ່າຢາກໄປ ຢາກລອງເບິ່ງ ແຕ່ວ່າຢ້ານໃນສຸດໃຈເລີຍ. ມັນລົງມາບໍ່ໄດ້ຊື່ໆເດ້. ຄັນໄປເທື່ອໜຶ່ງມັນກະໂອເຄແມ່ນບໍ່? ມັນ ເທື່ອທີສອງໄປເທື່ອ ໄປຫັ້ນນະ. ແມ່ນ ເທື່ອທີໜຶ່ງບໍ່ ອັນທີ່ເຫັນອັນມັນໂອເຄນະ ແມ່ນໂຕສຸດທ້າຍມັນຕ່ຳແດ່ ມັນເຫັນຂີ້ດິນ ມັນຕ່ຳແດ່ ແລ້ວກະ ຖ້າຈະບໍ່ມາແລ້ວມັນຈຳເປັນ ທ່ຽວສຸດທ້າຍໝູ່ຕະຫຼອດແດ່ ບໍ່ໄດ້ຖ່າຍໝູ່ໃຫ້ເບິ່ງຊ້ຳ. ວ່າຢາກຫຼິ້ນ ແຕ່ວ່າກະຢ້ານ ຢ້ານ ຂີ້ຕົກໃຈ. ຢູ່ເທິງຍົນເນັ້ນເອື້ອຍ ນ້ອງອັນນ່າ ໂດດຄຸບເຂົາເຈົ້າກະຫຼາຍເທື່ອ. ຂຶ້ນເຄື່ອງບິນນີ້ ເວລາຂຶ້ນເຄື່ອງບິນ ນັ່ງຢູ່ຂ້າງຊີ້ ນ້ອງໂດດຂຶ້ນເລີຍ ຂຶ້ນໄປຈອງຢູ່ນີ້ແຫຼະ ບາງທີກະ ໂອ້ຍຕາຍ ເປັນຕາອາຍ. ຈັບໄວ້ກະເອົາບໍ່ຢູ່ ຄັນມັນຢ້ານແລ້ວມັນເປັນແນວໃດບຸ? ອັນສຳລັບຫຼາຍໆຄົນເນາະ ທີ່ຍັງບໍ່ທັນຕິດຕາມຊ່ອງ ໂດຍ ຢູທູບຂອງລາລາ ເຂົ້າໄປຕາມລິ້ງນີ້ເດີ ຂ້ອຍວາງໄວ້ລິ້ງທາງລຸ່ມນີ້. ໂດຍສະເພາະຜູ້ທີ່ມາທ່ອງທ່ຽວເນາະ ຜູ້ທີ່ຢາກມາທ່ອງທ່ຽວ ມາທ່ຽວລາວ ແລ້ວຍັງບໍ່ເຄີຍມາ ຫຼືວ່າບໍ່ມີໝູ່ມີຄູ່ ບໍ່ມີຍາດພີ່ນ້ອງ ຢາກຫາໝູ່ທ່ຽວ ກະເຂົ້າໄປກົດຕິດຕາມຊ່ອງລາລາໄວ້ເດີ. ຢ້ານໆ ແລ້ວກໍໄປນຳກັນນີ້ແຫຼະ. ພໍໄດ້ໝູ່ທ່ຽວເນາະ ມ່ວນໃດ໋. ຫຼືພາກັນຫົວແທ້ຫົວວ່າ ຍັງວ່າທ່ຽວວັງວຽງເທື່ອແລ້ວ. ເອື້ອຍເບິ່ງ ເອື້ອຍກໍຍັງຫົວມ່ວນນຳຈົນນ້ຳຕາແຕກ ຫົວນຳຈົນນ້ຳຕາແຕກ ນ້ຳຕາແຕນ. ເຈົ້າກໍຢ້ານເອົາແທ້ເອົາວ່າເນາະ. ຢ້ານຈົນ ບາງທີ ອັນນ່າ ເວລາຢ້ານໆນະ ຂຶ້ນໄປແລ້ວຢາກລົງມາ ມັນລົງມາບໍ່ໄດ້ ມັນຕ້ອງໄດ້ໄປເລື້ອຍໆ ມັນກັບທາງເກົ່າບໍ່ໄດ້ ເວລາເຮົາໄປແລ້ວ. ມັນສາຍເກີນໄປເດ້ ໄດ້ຂຶ້ນໄປແລ້ວກໍຕ້ອງໄປໃຫ້ສຸດເດ້. ເຮົາໄດ້ອອກໄປ ອັນນ່າ ສາຍໜຶ່ງແລ້ວຫັ້ນນະ ມັນຕ້ອງໄດ້ໄປເລື້ອຍໆເດ້. ນັກເດີນທາງວ່າ ສະບາຍດີລາລາ ໂດຍ ສາວງາມເມືອງຫຼວງພະບາງ. ລາວວ່າ Yes, she's on my list. ມາເດີ ມາຫຼິ້ນນຳກັນ. I will visit her in ຫຼວງພະບາງ. ອໍ ຊິມາເດືອນໃດ? ນັກເດີນທາງ ເຈົ້າຊິມາເດືອນໃດ? ຢູ່ລັດໃດ? ນັກເດີນທາງ ເຈົ້າຢູ່ລັດໃດ? ຝົນຕົກບໍ່ຢູ່ທ່າແຂກ? ຝົນບໍ່ຕົກໃດ໋ ອາກາດຄັກໆ ແບບຕົກກະຕົກພໍດີ ແບບພໍດີປັ່ນລົດຖີບຄັກຫັ້ນນະ ແບບມັນຍັງບໍ່ຮ້ອນຫັ້ນນະ ມັນບໍ່ຕົກ ແຕ່ວ່າມັນລະອອງ ລະອອງຝົນ. ຢູ່ນີ້ນະໝົດຄືນ ຫາກໍອັນນ່າ ຍັງບໍ່ເຊົາເທື່ອ ດຽວນີ້ເຊົາ ເຊົາແລ້ວ ແຕ່ກໍຍັງໄດ້ປັດນ້ຳຝົນຢູ່ ແບບເປັນຄຶ້ມໆໄວ້ຫັ້ນແຫຼະເອື້ອຍ. ນີ້ເດ້ ເບິ່ງຟ້ານີ້ເດ້. ຢູ່ທ່າແຂກນັ້ນ ໜ້າເປັນມືດໆ ແບບຕົກໜ້ອຍໜຶ່ງ ຕອນເຈົ້າມາຫັ້ນແຫຼະຝົນຕົກນະ. ຕອນເຈົ້າມາຮູ້ສຶກວ່າຝົນຕົກແຮງ. ຢາກໄດ້ເຂົ້າຈີ່ອັນນີ້ເດ້ເນາະ ໃໝ່ໆນະອ້າຍ. ເອົາບໍ່ ເອົາ ຢູ່ບ່ອນອັນນັ້ນມັນບໍ່ອັນນັ້ນເດ້ ຊື້ເຂົ້າຈີ່ລາໆແດ່ ແມ່ມັກເຂົ້າຈີ່ໜຽວໆ ຊື້ເຂົ້າຈີ່ໄປຕ້ອນແມ່. ຜູ້ເຖົ້າເພິ່ນມັກກິນເດ້ເຂົ້າຈີ່ ຕ້ອງມີຂອງຕ້ອນເດ້ເນາະ. ໂດຍ ບໍ່ໄດ້ຊື້ຫຍັງມາເລີຍ ມື້ນີ້ເຂົາບໍ່ໃຫ້ຂຶ້ນອັນນັ້ນເດ້. ເອົ້າ ເອົາເຂົ້າຈີ່ໃຫ້ແດ່ເດີ ເອົາໂຕໃໝ່ໆເດີ ເຂົ້າຈີ່ເດ້. ໂອ້ຍ ເຂົ້າຈີ່ຮ້ອນໆ ເປັນຕາແຊບ ເຂົ້າຈີ່ອັນໃໝ່ໆ ຮ້ອນໆ ແບບກ່ອນ ເອົາອັນນ່າ ເອົາຖົງໜຶ່ງ ສອງຖົງກໍໄດ້ເຈົ້າ. ໂອ້ຍ ຫອມທະລຸຈໍເລີຍ. ໃໝ່ໆບໍ່ເຈົ້າ? ເດ້ ຊື້ເຂົ້າຈີ່ໃນແມ່ ລາວມັກເຂົ້າຈີ່ ອັນນີ້ມັນເປັນອັນ ເທົ່າໃດເຈົ້າ? ເຈົ້າ ມັນໜຽວດີ ບໍ່ໄດ້ຄືອັນຂອງຫວຽດຕິ? ບໍ່ຄືກັນ ເຂົ້າຈີ່ແບບໜຽວໆ ແຕ່ກີ້ນະບໍ່ມີບໍ່ເຈົ້າ? ເຂົ້າຈີ່ເປັນໜຽວໆ. ເອີຍ ອຸບົນ ຄົນນະຄອນພະນົມ ສະບາຍດີຈ້າ. ຟ້າຝົນຕົກແລ້ວໃດ໋ນີ້ນະ. ຝົນຕົກອີກແລ້ວບໍ? ຝົນມັນຍ້ອຍ ມັນມືດ. I am in San Diego, California. ໂອ້ ເຈົ້າຢູ່ຄາລິຟໍເນຍເນາະ ແຊນດີເອໂກງາມໃດ໋. ຊື້ໄປຊິລະລືມ. ໂອ້ ຍັງອີກ 6 ເດືອນ ແມ່ນບໍ່? ເດືອນ 7 ແລ້ວໃດ໋ນີ້ນະ. ປາຕິໂຕ ໄວຂະໜາດ 7 8 9 10 11 12 ຍັງອີກ 5 more months. ຊື້ໄປຊິມີເດັກນ້ອຍພັດຍ້າຍເຂົ້າມາແຕ່ ອາກາດພໍດີເນາະ ລະ ອາກາດດີເນາະ ຢູ່ປະເທດລາວຊ່ວງເດືອນ 12 ຫາເດືອນ 2. ອໍ ມາຊ່ວງນັ້ນບໍ່ຮ້ອນເດີ ຊ່ວງນັ້ນບໍ່ຮ້ອນ. ອາກາດດີ. ແມ່ນ ຂຶ້ນມາທາງເໜືອພີ້ກໍໜາວ ໄດ້ໃສ່ເສື້ອກັນໜາວແຫຼະ ສ່ຳອັນນ່າ ຍາມຊັມເມີຢູ່ຕ່າງປະເທດ ໂອ້ ມັນແບບເຢັນ ກະໄດ້ໃສ່ຖົງມືພຸ້ນແຫຼະ ຄັນວ່າມັນໜາວໆມາແທ້ໆຫັ້ນນະ ກະໜາວຢູ່ເກາະ ອາກາດດີ ເຢັນໆ ໜາວ ແຕ່ວ່າຊ່ວງນີ້ນີ້ອາກາດດີ ຍາມຝົນນີ້ນະອາກາດດີ ແຕ່ວ່າເຂົາເຈົ້າຊິບໍ່ມັກປານໃດ ມື້ຮ້ອນກະຮ້ອນ ແຕ່ມັນກະຕົກຕະຫຼອດຢູ່. ທີ່ເຂົາບໍ່ມັກຍາມຝົນຫັ້ນເນາະ ເພາະວ່າເຂົາມີເວລາເຂົາມັນຈຳກັດຫັ້ນນະ ເຂົາມີເວລາ ໂດຍ ແມ່ນ ແມ່ນ ມາແລ້ວມານັ່ງເຝົ້າໂຮງແຮມຢູ່ບໍ່ໄດ້ເດີ. ແມ່ນ ຄືເຮົາຢູ່ປະເທດລາວນີ້ ເຮົາຢູ່ປະເທດລາວນີ້ ເຮົາບໍ່ເປັນຫຍັງເນາະ ມື້ໃດຝົນຕົກເຮົາກໍບໍ່ອອກໄປໃສ. ແມ່ນ ບໍ່ໄປກໍໄດ້ເນາະ. ຝົນເຊົາແລ້ວເຮົາກໍຈັ່ງອອກເຮືອນເຮົານະ ເຮົາມີເວລາເດ້. ໂດຍ ອອກມາທ່ຽວ ເຂົາບໍ່ມີເວລາເຮັດຈັ່ງຊັ້ນໃດ ເຂົາຕ້ອງໄປ ໄປ ໄປ. It's monsoon season in Southeast Asia. ແມ່ນແລ້ວ ເລີ່ມເດືອນ 10 ເດືອນ 10 11 ກະເຢັນໄປແລ້ວ ເດືອນ 10 ເດືອນ 10 ກະເລີ່ມໜາວໄປແລ້ວ ເລີ່ມກ່ຽວເຂົ້ານາແລ້ວ. ທ່າແຂກນີ້ບໍ່ໄດ້ໜາວໃດ ບໍ່ໄດ້ໜາວຄືຢູ່ທາງເໜືອໃດ ເນາະ ຢູ່ຈຸດກາງ. ມັນພໍດີຫັ້ນນະ ຍາມໜາວຫະ ພໍດີຢູ່ທ່າແຂກນະ ນຸ່ງເສື້ອແຂນຍາວ ແບບບໍ່ຕ້ອງນຸ່ງເສື້ອກັນໜາວ. ມັນອັນຄືແບບຢູ່ໄທຫັ້ນນີ້ເອີຍ ຕອນອັນນ່າ ຢູ່ລາວໜາວ ຊິຢູ່ໄທຍັງບໍ່ໜາວ ມັນຢູ່ໃກ້ກັນຫັ້ນແຫຼະ. ທ່າແຂກ ວຽງຈັນກະໜາວ ແຕ່ວ່າບໍ່ຫຼາຍສ່ຳທາງເໜືອ. ຫຼວງພະບາງເນາະ ອ້າວ ຂຶ້ນມາຮອດເໜືອພຸ້ນ. ຫຼວງພະບາງນະໜາວ. ປີກາຍ ປີກ່ອນກະເຫັນມີອັນ ມີນ້ຳມັນຄ້າງ ຕົ້ນໄມ້ເປັນນ້ຳແຂງຢູ່ກໍ ຄວາມໜາວຫັ້ນນະ. ຕິດໂຕ. ແຕ່ວ່າຂຶ້ນອັນນ່າ ເມືອທາງເໜືອ ບໍ່ແມ່ນອັນນ່າ ແຖວຫຼວງພະບາງ ບໍ່ແມ່ນວຽງຈັນ ຊຳເໜືອ ເມືອງຜົ້ງສາລີຊີ້ນະ ເຂົາເຈົ້າມີນ້ຳຄ້າງທີ່ມັນເປັນອັນ ມັນໜາວໆ ແລ້ວມັນເປັນນ້ຳກ້ອນຫັ້ນນະ. ໜາວປານນັ້ນພຸ້ນກໍ. ຍັງບໍ່ມີໂອກາດຂຶ້ນໄປຮອດພຸ້ນເອື້ອຍນະ. ຍັງວ່າ ໜ້າຄັນພ້ອມມື້ໃດລະຕັ້ງໃຈໄປເນາະ. ໄປນັ່ງລົດໄຟໄປ ແບບລົດໄຟໄປຈົນສຸດລົດໄຟພຸ້ນລະ ໄປລົດໄຟພາເຮົາໄປຮອດໃສກໍໄປນຳລົດໄຟ. ບໍ່ເຕັນພຸ້ນແຫຼະ. ທີແລກນະ ເອື້ອຍຄິດຕອນເຂົາເປີດລົດໄຟໃໝ່ໆເນາະ ເອື້ອຍຫັ້ນຄິດຢາກໄປນຳລົດໄຟ ແບບລົດໄຟສະຖານີໃດຈອດ ແລ້ວກໍລົງໄປພັກຄືນໜຶ່ງ ແລ້ວກໍຕື່ນມາກໍຂຶ້ນລົດໄຟຕໍ່ໄປສະຖານີຕໍ່ໄປນະ ແບບ ນອນພັກ ແມ່ນ ໄປເລື້ອຍໆຫັ້ນນະ ຄິດຢາກເຮັດຈັ່ງຊັ້ນ. ເດ້ ໄດ້ໄອເດຍແລ້ວ. ບັດນີ້ສັງຂານຕົວເອງບັດ ນ້ອງກໍຍັງບໍ່ທັນລອງເທື່ອໃດ ເມືອອຸດົມໄຊເທື່ອດຽວ. ເຮັດໄດ້ຈັ່ງຊັ້ນ ມີໝູ່ຜູ້ໜຶ່ງ ມີໝູ່ຜູ້ໜຶ່ງນອນເປັນພວກ ນອນເປັນໝູ່ກັນຫັ້ນນະ ມັນຈັ່ງບໍ່ເຫງົານະ. ເອົາໄວ້ມື້ໃດມື້ໜຶ່ງເຮົາໄປກັນເນາະ ສອງເອື້ອຍນ້ອງເຮົາ. ໂດຍ ແມ່ນ ບອກລາວມາ. ສະຖານີໂພນໂຮມເຂົາບໍ່ຈອດຫວາດຽວນີ້? ອັນນັ້ນມັນມີຈອດເປັນອັນນັ້ນ ເພາະວ່າລົດບາງຄັນກໍບໍ່ຈອດ ມັນມີສາຍທີ່ຈອດ ເຂົາເຈົ້າຫາກບອກດອກ. ໂດຍ ຈອດໂພນໂຮງ ຈອດອັນນ່າ ວັງວຽງ ຈອດກາສີ ອັນໃດ ຈອດກາສີກໍຍັງຈອດ. ຢາກໄປຈັ່ງຊັ້ນນະ ໄປສະຖານີແຕ່ລະສະຖານີ ເຮົາກໍລົງໄປນອນຄືນໜຶ່ງ. ໂດຍ ຕື່ນມາ ໄດ້ນອນຫຼາຍບ່ອນຢູ່ໃດ໋ ຕັ້ງແຕ່ພີ່ເມືອຈຳເໜືອພຸ້ນ. ສອງ ສາມ ສີ່ບ່ອນ ຫ້າບ່ອນ. ພໍດີອາທິດໜຶ່ງເນາະ ຄັນຊິເວົ້ານະ. ໂດຍ ອາທິດໜຶ່ງເຕັມໆ. ເປັນຕາຄັກ ເປັນຕາຄັກໄດ໋ຫັ້ນນະ. ແຕ່ທາງນີ້ກໍມືດເບິດ ໃກ້ຊິຮອດສະຖານີແລ້ວ ດຽວນີ້. ເຫັນຊ່ວງຫຼັງໆນີ້ຫຼາຍຄົນ ອອກມາກ່ອນ. ເຫັນຊ່ວງຫຼັງໆນີ້ຫຼາຍຄົນກໍບໍ່ພໍໃຈເລື່ອງຄ່າຈອດລົດເນາະ. ຮະ? ຫຼາຍໆຄົນກໍອອກມາຈົ່ມວ່າບໍ່ພໍໃຈເລື່ອງຄ່າຈອດລົດ ຄ່າຜ່ານເຂົ້າຜ່ານອອກ. ແມ່ນ ດຽວນີ້ກໍຄືການເຂົ້າໄປກໍຕ້ອງໄດ້ເສຍເງິນ 10,000 ແມ່ນບໍ່ອ້າຍ? ໄດ້ຈ່າຍ ເຂົ້າໄປສົ່ງຊື່ໆ ບໍ່ໄດ້ຈອດ ບໍ່ໄດ້ຫຍັງກໍໄດ້ເສຍ ເອົາແຕ່ຜ່ານປະຕູໄດ້ເສຍ 10,000. ເອົ້າ ກະເພິ່ນເອີ້ນວ່າເງິນໝູນວຽນເນາະ ຄັນບໍ່ຊັ້ນ ສະຖານີລົດໄຟກໍຊິເອົາເງິນມາແຕ່ໃສໄປຈ້າງ ອັນ ພະນັກງານທຳຄວາມສະອາດ ເຮັດສະຖານທີ່ໃຫ້ມັນເປັນລະບຽບຮຽບຮ້ອຍ ໃຫ້ມັນງາມ ໃຫ້ມັນອັນນະ ມັນກໍຕ້ອງ ອັນ ໂດຍ ນ້ອງເຫັນຢູ່ກໍ ອັນແຕ່ກີ້ຫັ້ນນ້ອງເຂົ້າໄປ ອັນນະ ເຂົ້າຫ້ອງນ້ຳນະ ໂອ້ຍ ເຂົ້າເກືອບບໍ່ໄດ້ ໄດ້ເດັກນ້ອຍໆ 3 ປີນະ ຍັງຮູ້ມຸກດັກເຂົ້າໄປ ແລ້ວດຽວນີ້ ເຂົາບໍ່ມີງົບ. ດຽວນີ້ ອັນ ຕັ້ງແຕ່ເກັບເງິນມານີ້ກໍເຫັນຢູ່ວ່າເຂົາເຈົ້າຕ້ອງເອົາເງິນນີ້ໄປພັດທະນາຕື່ມບໍ່ ໄປໃຊ້ຈ່າຍໂຕນີ້ບໍ່ ແຕ່ວ່າຫ້ອງນ້ຳບໍ່ມີ ອັນນະ ເລີ່ມສະອາດຂຶ້ນແດ່ແລ້ວ. ເວົ້າຫຼາຍກໍບໍ່ໄດ້ ມີແຕ່ຈີນແດ່ ແລ້ວກໍເບິ່ງແຕ່ເຂົາເຈົ້າຖົມນ້ຳລາຍຫັ້ນແຫຼະ ກໍຍັງບໍ່ສົນໃຈເພິ່ນ. ແມ່ນ ເວົ້າເລື່ອງເອື້ອຍນີ້ ປະເທດດຽວທີ່ບໍ່ຄິດຢາກໄປເລີຍຄືປະເທດຈີນ. ຍັງວ່ານີ້ແຫຼະ ມັນ ຄັນໄປກໍມີແຕ່ບ່ອນ ອັນນ່າ ທີ່ວ່າມັນເປັນຄົນໃນເມືອງແທ້ໆ ແຕ່ວ່າບໍ່ຮູ້ວ່າຄືກັນບໍ່ ແຕ່ມັນກໍບ່ອນໃດກໍບັກໃຫຍ່ໆເນາະ ຢູ່ອັນນັ້ນ ນ້ອງກໍບໍ່ໄດ້ໄປຈັກເທື່ອ ຍັງບໍ່ໄດ້ເຫັນເທື່ອໃດນີ້ນະ ປະເທດຈີນ ແຜ່ນດິນຈີນນີ້ຍັງບໍ່ໄດ້ເຂົ້າໄປຢຽບຈັກບາດ. ຖ້າແມ່ນເປັນເມືອງແບບເມືອງສະອາດໆນະ ກໍໂອເຄ ພໍໄປຢູ່. ໂດຍ ມີແຕ່ໄດ້ກິນເຫຼົ້ານຳຈີນ ກິນເຂົ້ານຳຈີນໄດ້ຢູ່ ບໍ່ໄດ້ໄປຢຽບບ້ານຈີນ. ໂອ້ຍ ໄປກໍງ່າຍໆເນາະ ຢູ່ປະເທດລາວ ນັ່ງລົດໄຟໄປສະບາຍ. ມື້ວານນີ້ນ້ອງກໍໄປ ໄອເດຍ ສະບາຍດີ ຄືຊິມ່ວນເນາະ. ແມ່ນ ມ່ວນຕົວະ ມາ ມາເອື້ອຍຊູ ໄປ ໄປນັ່ງລົດໄຟຫຼິ້ນ. ມານັ່ງ ຊ່ວງນີ້ປ່າມັນຈະຂຽວດີ ຊ່ວງນີ້ຫັ້ນນະ ແຕ່ວ່າຝົນຕົກຕ້ອງໄດ້ທຳໃຈໜ້ອຍໜຶ່ງ ເຮົາໄດ້ສ່ຽງເອົາໄປຫັ້ນມານີ້ຫັ້ນນະ ເພາະວ່າເຮົາບໍ່ຮູ້ ບາງເທື່ອກະເວລາໜ້ອຍ ຝົນຕົກກໍຈຳເປັນຕ້ອງໄດ້ອອກໄປ ໄປ ອອກໄປບໍ່ແຂ່ງຝົນດອກ ອອກໄປເຝົ້າມັນຢູ່ບ່ອນ ນັ່ງເຝົ້າຝົນ. ໂອ້ຍ ເຮົາກໍຝົນຕົກກໍບໍ່ແມ່ນຊິແຂ່ງຝົນເນາະ ເຮົາກໍໃສ່ຄັນຍູ. ແມ່ນ ມັນຢຸດກໍພາກັນຍ່າງກັນຫຍັງ. ຊ່ວງນີ້ເຂົາເຈົ້ານິຍົມກັນ ອັນນ່າ ໄປທ່ຽວ ອັນນ່າ ນີ້ແຫຼະ ເບິ່ງທຳມະຊາດກໍໄປຢູ່ ແຕ່ວ່າຄືນ້ຳຕົກບໍ ຄືອັນນ່າ ໄປຂຶ້ນເຂົາຂຶ້ນຫຍັງຊີ້ກໍບໍ່ປານໃດ ແຕ່ວ່າເຂົາເຈົ້າໄປອັນແຖວອັນພູຫົວໂລ້ນບໍຊີ້ນະ. ດຽວນີ້ບ່ອນທ່ຽວມັນຢູ່ອັນນ່າ ທາງຊຽງລາຍນະເອື້ອຍ. ແມ່ນ ເຮົາມານີ້ແລ້ວເຮົາສາມາດໄປໄທໄດ້ ໄປທ່ຽວພູດອກໄມ້ ພູຢູ່ໄທນະ ກໍສະອອນຄືກັນກໍ. ອັນຟຣີເວທີ່ເພິ່ນຫາກະເປີດ ຫາກະເຮັດແລ້ວ ທີ່ແບບຂັບລົດໄປຮອດປະເທດໄທເລີຍຫັ້ນນະ ໄປຮອດໃສ? ບ່ອນ ໄປເຂົ້າຢູ່ໃສ? ເຮົາກໍອັນນ່າ ເຮົາກໍເຂົ້າໄປອັນ ຂ້າມໜອງຄາຍໄປນີ້ ອອກອຸດອນໄປເລີຍເອື້ອຍ. ເອົ້າ ໂຕເຂົາເປີດໃໝ່ເດ້ ເຂົາມີທາງເປີດໃໝ່ໃດ໋ ເຂົາມີ ໂອ້ ທາງດ່ວນ ທາງເປີດໃໝ່ນີ້ຫວາ ນ້ອງຍັງບໍ່ຮູ້ກໍ ທາງດ່ວນເປີດໃໝ່ ເຂົ້າໄທນີ້ບໍ? ເຂົ້າແຖວຊຽງໃໝ່ພຸ້ນບໍ? ແຖວຊຽງລາຍ ຊຽງໃໝ່ ແຖວເໜືອພຸ້ນບໍ? ຍັງບໍ່ທັນ ນ້ອງຄືວ່າບໍ່ທັນໄດ້ໄປເທື່ອ ຍັງບໍ່ຮູ້ນະ. ມີແຕ່ເຄີຍຂີ່ລົດເລາະແຖວນັ້ນ ເຮົາໄປອັນແຖວກາງໆ ແຖວກາງໆ ແຕ່ຊິຂຶ້ນມາທາງນັ້ນແຫຼະ ບ່ອນໂຊນກາງໆ ມັນມີພູເຂົາຫຼາຍໆນີ້ ເປັນຕາທ່ຽວ ໜ້າສົນໃຈຢູ່ກໍ. ສົງໄສສ່ວນຫຼາຍຈະເປັນລົດຂົນສົ່ງເນາະ ລົດຂົນສົ່ງແບບ ໂດຍ ຂົນສິນຄ້າມາຈາກໄທຈັ່ງຊີ້. ໂດຍ. ອັນຢູ່ ຄັນເຮົາບໍ່ຢ້ານເນາະ ປີ 2-3 ປີຫຼັງນີ້ນະ ນ້ອງເຄີຍໄປ ນ້ອງໄປ ນ້ອງຂີ່ລົດອັນນ່າ ລົດຕູ້ນຳທ່ຽວນີ້ແຫຼະ ເຮົາເໝົາອັນນ່າ ໄປແບບອັນ ຄືອັນ ເປັນແພັກເກັດຫັ້ນນະ ທົວ ເຂົາເຈົ້າພາທ່ຽວຂຶ້ນເຂົາຢູ່ໄທນະ ເປັນຕາມ່ວນອີ່ຫຼີກໍ ກະງາມ ເຂົາເຈົ້າແບບຈັດລະບຽບດີຫັ້ນນະ. ໂອ້ ບໍ່ຄືຢູ່ບ້ານ ພວກນຳທ່ຽວຫັ້ນບໍ? ແມ່ນ ຈັດທົວ ແລ້ວເຂົາເຈົ້າພາຂຶ້ນຫັ້ນນະ ພູຂຶ້ນຫຍັງຊີ້ ແລ້ວມັນງາມເດ້ ແຕ່ວ່າມັນກະສູງພໍສົມຄວນເດ້ຢູ່ໄທ ແຕ່ວ່າທາງມັນດີ. ອ້າຍນັກເດີນທາງວ່າໄຊຍະບູລີ ໂດຍ ໂດຍ ທາງນັ້ນແຫຼະ. ໂອ້ ໄປຫາຊຽງລາຍ. ໂອ້ ຢູ່ນ່ານ ໄປແຖວນ່ານນະເອື້ອຍ ຢູ່ຈັງຫວັດນ່ານ ຢູ່ແຖວຕາດ ຈັງຫວັດຕາດ ຈັງຫວັດນ່ານນະ ແຖວນັ້ນງາມ ຄັນບໍ່ຕິວ່າໄກແດ່ ກໍແຖວນັ້ນທ່ຽວມ່ວນຢູ່ ຄັນມັກລຸຍເດີ. ໂອ້ ເປັນເອື້ອຍນີ້ຕ້ອງໄດ້ນັ່ງລົດ ນັ່ງຍົນໄປ ນັ່ງຍົນໄປຮອດອັນສະຖານທີ່ເລີຍ. ຄັນນັ່ງລົດກໍ ຄັນຈອດໄປເລື້ອຍໆກໍໂອເຄຢູ່ ແບບ ໂດຍ ເຮົາບໍ່ໄປເບິດມື້ເບິດຄືນຫັ້ນນະ ແບບ 3-4 ຊົ່ວໂມງແລ້ວເຮົາກໍຈອດ. ແມ່ນ. ຈອດຫາກິນຫັ້ນກິນນີ້ ແລ້ວກໍໄປຕໍ່ ເຮົາກໍໂອເຄ. ເຮົາຍັງຂັບລົດອັນນ່າ ເມືອພຸ້ນ ໄປຊຽງລາຍ ຊຽງລາຍ ຊຽງໃໝ່ ໄປນອນບ່ອນລະຄືນ ອອກໄຊຍະບູລີ ກັບມາທາງໄຊຍະບູລີ ເຮົາຂຶ້ນເມືອທາງບໍ່ແກ້ວເນາະ ເມືອທາງອັນບໍ່ແກ້ວ ອັນນ່າ ຢູ່ບ້ານເຮົານີ້ນະ ເມືອປາກແບງ ເມືອຂ້າມຢູ່ອັນຊຽງຂອງ ຊຽງລາຍຫັ້ນນະ ຢູ່ແຖວນັ້ນ ມາຂ້າມຢູ່ຫັ້ນ ແລ້ວກໍຂີ່ລົດ. ເອື້ອຍເຄີຍໄປ ໂອ້ ແມ່ນ ຈັກປີແລ້ວ ບໍ່ແມ່ນ 2-3 ປີແລ້ວວະ ໄປປາກແບງ. ດຽວນີ້ຄົນຫຼາຍ ມັນມີໂຮເທລອັນໂຕໜຶ່ງງາມໆຫັ້ນນະ The Grand ຫັ້ນນະ ເຈົ້າເຄີຍໄປບໍ່? ໂຕຢູ່ເທິງພູ ໂຕຢູ່ເທິງພູ ບໍ່ໄດ້ຂຶ້ນ ເບິດ ງາມ. ເຮົາບໍ່ໄດ້ຂຶ້ນ ເຮົາພັກຢູ່ແຖວລຸ່ມພີ້ ອັນນ່າ ບາງມັນພັກຈິງຫຼີດຢູ່ລຸ່ມພີ້. ພວກເຮົາໄປນຳໝູ່. ຊ່ວງນັ້ນມັນຖືກເດ້ ມັນຍັງບໍ່ມີນັກທ່ອງທ່ຽວເຂົ້າມາຫຼາຍເດ້ 3-4 ປີກ່ອນນະ. ພວກເອື້ອຍກໍເລີຍສະໜຸກໄປທ່ຽວ ສະໜຸກ ສະໜຸກໄປພັກນະ ເລືອກພັກເລີຍ. ແມ່ນ ໂຮເທວໂຕໃດແພງໆ ດີໆ ນີ້ສະໜຸກພັກເລີຍ ເພາະວ່າມັນຖືກ. ສະບາຍເນາະ. ຄືນໜຶ່ງບໍ່ຮອດ 100 ດອນລາເນາະ ຄືນໜຶ່ງ 40-50 ດອນລາຈັ່ງຊີ້. ດຽວນີ້ນີ້ ໂອ້ຍ ດຽວນີ້ແຕະບໍ່ໄດ້ 100 ປາຍ 200 ແຕະບໍ່ໄດ້. ມີແຕ່ຄົນຈີນເດ້ໄປພັກແຖວນັ້ນແດ່. ຕ່າງປະເທດກໍໄປຫຼາຍຢູ່. ນ້ອງຍັງບໍ່ທັນໄດ້ເລາະຄັກໆ ຂີ່ລົດຜ່ານ ແລ້ວແວະນອນຄ່ຳຊີ້ ລະບໍ່ໄດ້ໄປເຫັນຫຍັງເທື່ອ. ໄປຢູ່ຫັ້ນດາມຄືນ ແບບພັກເຊົາ ຂັບລົດຕໍ່ຊື່ໆ ນັ້ນນະ. ໄປນອນຢູ່ ເຈົ້າເຄີຍນັ່ງບໍ່? ເຈົ້າເຄີຍນັ່ງເຮືອຈາກ ນັ່ງ ບໍ່ໄດ້ນັ່ງໄກ ຫຼວງພະບາງ. ມີແຕ່ນັ່ງເຮືອຕັ້ງແຕ່ ໂອ້ ສະໄໝແຕ່ກີ້ພຸ້ນ ນັ່ງເຮືອຍາວໆ ມາ ອັນ ເຮືອເລັກໃຫຍ່ ແຕ່ກີ້ລົງແຕ່ຫຼວງພະບາງມາວຽງຈັນ ເຄີຍນັ່ງແຕ່ກີ້ ນອນແຕ່ຄືນ. ກໍບໍ່ເປັນຕາຢ້ານປານໃດເດ້ເນາະ ເຫັນ ແຕ່ເພິ່ນບໍ່ເຮັດເຂື່ອນ. ບໍ່ຢ້ານ. ເຂົາມັກນັ່ງກັນຫັ້ນນະ ແບບເຂົາມາຂ້າມທາງຊຽງໃໝ່ແມ່ນບໍ່? ຂ້າມມາແລ້ວເຂົາກໍມາຂຶ້ນເຮືອ. ທາງເຂົາເຈົ້າເມືອຮອດແຕ່ປາກແບງນີ້ ຫຼວງພະບາງເມືອປາກແບງ ຂີ່ລົງມາ ແລ້ວກໍດຽວນີ້ເຂົາເຈົ້າເຮັດເຂື່ອນນ້ຳຢູ່ອັນໄຊຍະບູລີ ແລ້ວກໍບໍ່ໄດ້ອັນຂີ່ ແຕ່ໄປບາງເທື່ອເປັນເຮືອບາງລຳ ເຂົາເຈົ້າກໍເປີດ ມີປະຕູນ້ຳໃຫ້ລົງມາຮອດວຽງໄດ້ຢູ່. ລົງມາລຸ່ມພີ້. ແຕ່ວ່າເຮືອຈາກປາກແບງມາຫາຫຼວງພະບາງນີ້ ເຂົາກໍຍັງແລ່ນປົກກະຕິຢູ່ຫວາ? ມີ ດຽວນີ້ກໍແລ່ນປົກກະຕິ ເຮືອທ່ອງທ່ຽວບັກຫຼາຍໆ ເຂົາເຈົ້າມາສ້າງໃໝ່ນີ້ບັກຫຼາຍໆ ນີ້ເອື້ອຍ. ໂອ້ ບໍ່ເປັນຕາຢ້ານເດ້ເນາະ ຊາເອື້ອຍເບິ່ງນະ. ບໍ່ ເຮືອລຳໃຫຍ່ ແລ້ວກໍຜູ້ຂັບເຮືອຊຳນານ. ນ້ຳມັນເລີ່ມໃຫຍ່ແດ່ແລ້ວ ເພາະວ່ານ້ຳມັນເປັນແບບເພິ່ນເຮັດເຂື່ອນ ແລ້ວນ້ຳມັນເປັນແບບຍຶງໆ ແດ່ຫັ້ນນະ. ໂອ້ ບໍ່ຄືແຕ່ກີ້ ນ້ຳມັນບໍ່ໄຫຼແບບສ່ຽວຫັ້ນເນາະ ມັນບໍ່ ແມ່ນ ມັນສ່ຽວທາງລຸ່ມ ແຕ່ວ່າມັນບໍ່ມີແກ້ງ ມັນບໍ່ເປັນຄື້ນ ບໍ່ໄຫຼແບບຄືຕອນນ້ຳນ້ອຍໆ ແຕ່ກີ້ມັນຍັງ ເຮົາຕ້ອງສ່ຽງກັບໝາກຫີນນີ້. ໃຊ່ກໍ ຈະ ຂອບໃຈເດີ. ນີ້ໄດ້ເດີນທາງທາງລົດໄຟ ຕ້ອງໄດ້ອັນນັ້ນ ທາງອັນ ຕອນມານີ້ ຂຶ້ນສະຖານີນີ້ມັນເສັ້ນທາງຍາວ. ລົດໄຟນີ້ ໂຕອັນ ໂຕ VIP ນະ ເອື້ອຍຍັງບໍ່ເຄີຍນັ່ງ ຍັງບໍ່ເຄີຍລອງເລີຍ. ສະບາຍລະຫວາ? ສະບາຍກວ່າໜ້ອຍໜຶ່ງ ໄດ້ຢຽດຂາ ໄດ້ນອນ ຕັ້ງ ໄອ້ຂຶ້ນເອນລົງໄດ້ນີ້. ສ່ວນໂຕເນາະ ເບິ່ງຄືແບບ ເບິ່ງຄືສ່ວນໂຕດີຂະໜາດ. ຕອນນີ້ນັ່ງຖ້າ ອັນນ່າ ມາຢືນຖ້າລົດນີ້ ຄົນຫຼາຍໆ ເດີນທາງ. ອັນເຈົ້າຫັ້ນຈອງປີ້ທາງແອັບບໍ່ ຫຼືວ່າຊື້ປີ້ເປັນໃບ? ໂດຍ ອັນ ຊິເຂົ້າໄປ ອັນ ເບິ່ງ ນ້ອງຊິໄດ້ໃຊ້ໂທລະສັບບຶດໜຶ່ງກ່ອນເດີ ອອກບຶດໜຶ່ງ. ໂອເຄ ອອກໂທລະສັບບຶດໜຶ່ງເດີ. ໂອເຄ ໄດ້ ໄດ້ ໄດ້. ໂດຍ ໃຊ້ໂທລະສັບ ອັນ ຈ່າຍເງິນຄ່າປີ້ລົດ ເອົາ ໂທຫາເຂົາເຈົ້າເອົາປີ້ລົດໃຫ້ກ່ອນ. ໃຫ້ເພິ່ນເບິ່ງແດ່ບັດນັ້ນ. ຄົນຫຼາຍແທ້ຫຼາຍວ່າ. ສະອອນນະ ບ້ານເຮົາດຽວນີ້ສະດວກສະບາຍ ລະວ່າ ສະດວກສະບາຍລະວ່າເອື້ອຍ ກໍຄ່ອຍປັບປຸງໄປນີ້ແຫຼະນີ້. ໂອ້ຍ ໄດ້ສ່ຳນີ້ ຈັກຊິເອົາສ່ຳໃດອີກເນາະ ບໍ່ມີທາງ ບໍ່ຕິນະ ກໍຍັງວ່າ ຕັ້ງແຕ່ ຄັນແມ່ນຄິດໃສ່ສະໄໝເອື້ອຍ ປີ 1980 ປາຍຫັ້ນເນາະ. ບາງຄົນຢູ່ໃນນີ້ກໍບັກຫຼາຍໆ ນີ້ນະ. ຍາມຄົນມາແຕ່ຫຼາຍແທ້. ແຕ່ຖ້າແຂກຊິຂຶ້ນໄປວຽງຈັນນີ້ກໍຍັງໃຊ້ເວລາ 2 ມື້ພຸ້ນລະຈັ່ງຮອດ. ອ້າວ ສະໄໝເອື້ອຍໃດ໋ ສະໄໝຍັງນ້ອຍນະ. ໂອ້ຍ ສະໄໝພໍ່ສະໄໝແມ່ເຮົານະ ຊິໄປ ຊິໄປຄິດວ່າຊິໄດ້ສ່ຳນີ້ປະເທດລາວນະ. ຊິໄປຄິດໄປຝັນວ່າປະເທດລາວຊິໄດ້ຂະໜາດນີ້. ສະໄໝແຕ່ກີ້ໄປຫາກັນກໍຍາກໆເລີຍແຫຼະ. ດຽວນີ້ຈັກໂມງ? ໂອ້ຍ ຍັງມີເວລາບັກຫຼາຍໆ ຢູ່ນຳກັນກ່ອນ. ຈັກໂມງຂຶ້ນຍົນ? ຕອນອອກຕັ້ງວ່າ 9 ໂມງ. ອີກເປັນຊົ່ວໂມງໜຶ່ງ ຊົ່ວໂມງປາຍພຸ້ນນະ ນ້ອງຕື່ນເຊົ້າ. ເອົາ ເຂົາ ເຈົ້າຊື້ປີ້ນຳເຂົາຫວາ? ເຂົາເອົາປີ້ມາສົ່ງໃຫ້ເຈົ້າບໍ? ເຈົ້າບໍ່ໄດ້ຈອງເອງ? ແມ່ນ ເຮົາຊື້ແລ້ວເພິ່ນ ບໍ່ຮູ້ວ່າເພິ່ນໃສ່ປີ້ອອນລາຍໃຫ້ເຮົາບໍ່ ຫຼືວ່າຍັງບໍ່ໄດ້ເບິ່ງໂທລະສັບ. ຄັນຊື້ປີ້ອອນລາຍກໍເຂົ້າໄປເລີຍ ເຮົາກໍແຈ້ງອັນນີ້ແລ້ວກໍແລ້ວ. ອ້າວ ເຈົ້າຄືບໍ່ຈອງເອງ? ເຈົ້າຄືບໍ່ດາວໂຫຼດແອັບແລ້ວຈອງເອງ? ເຮົາຍັງເຮັດບໍ່ເປັນ ບໍ່ທັນໄດ້ໂຫຼດໄດ້ຫຍັງ. ໂອ້ຍ ເສືອຊິເຮັດຫຍັງໄດ້ເອື້ອຍເອີຍ. ແຕ່ກີ້ນ້ອງບໍ່ເຄີຍຊິໃຊ້ໂທລະສັບຫຍັງ. ສື່ສານ ເວົ້າແບບເວົ້າປາກເອົາຊື່ໆ ແລ້ວບໍ່ຮູ້ຈັກຊິເຮັດຫຍັງ ປຶກບໍ່ປຶກນີ້ນະ. ດຽວນີ້ຫາກໍອີ ຮູ້ຫັ້ນຮູ້ນີ້ ໄຄກວ່າເກົ່າແດ່ຈັກໜ້ອຍ. ໂອ້ ໄຄຫຼາຍ ໄຄຫຼາຍ ເອື້ອຍເຫັນ ໃຜເຮັດ ໃຫ້ລູກເຮັດໃຫ້ເທື່ອກໍໄດ້. ໃຜເຮັດປົກໃຫ້? ຮະ? ໃຜເຮັດປົກໃຫ້? ອັນນ່າ ເຮົາເຮັດໄປໜ້ອຍໜຶ່ງ ແລ້ວກໍເບິ່ງ ອັນດຽວນີ້ຫັ້ນເຮັດເອົາ ອັນປົກມື້ຄືນນີ້ ອັນງ່າຍໆໜ້ອຍໜຶ່ງລະເຮັດເອົາ ອັນຢາກເຮັດໃຫ້ມັນແບບເປັນຮູບແບບເດັ່ນໆຂຶ້ນມາ ຄືອັນຂອງເອື້ອຍເຮັດໃຫ້ຫັ້ນນະ ບໍ່ເປັນ. ໂອ້ຍ ດຽວຄ່ອຍໆເຮັດໄປ ເຮົາແຕ່ລະມື້ນະ ມັນມີອີ່ຫຍັງໃຫ້ເຮົາຮຽນຮູ້ໄປມື້ລະເລັກມື້ລະໜ້ອຍ. ນັ້ນແຫຼະ ຊິໄດ້ຮຽນຊື້ອັນນ່າ ແພັກເກັດອີ່ຫຍັງຂອງເຂົາ ບອກໃຫ້ຈ່າຍເງິນກ່ອນ ແລ້ວຈັ່ງໄດ້ເຄື່ອງມືມາໃຊ້ຫຼາຍຢ່າງແດ່ ວ່າຊິສົ່ງໃຫ້ເຈົ້າ ຂ້ອຍກໍວ່າ ແມ່ນ ຄັນແມ່ນລົງທຶນໜ້ອຍໜຶ່ງກໍໄດ້ຂອງດີມາໃຊ້. ແຕ່ເອື້ອຍບໍ່ເຄີຍ ເອື້ອຍໃຊ້ຂອງຟຣີເບິດເອື້ອຍນະ ເພາະວ່າມັນບໍ່ຈຳເປັນປານໃດ. ລອງເຮັດເອົາເບິ່ງຫັ້ນແຫຼະ. ລູກສາວຊ່ອຍ ອັນນ່າ ບາງອັນກໍລູກສາວຊ່ອຍເຮັດໃຫ້ ກໍງ່າຍໆໜ້ອຍໜຶ່ງ ຮູບໃບດຽວ ຂຽນອັນແຄັບຊັນໃສ່ຫັ້ນກໍພໍໄດ້ຢູ່ ແຕ່ວ່າແບບດຽວນີ້ເອົານັ້ນມາແລ້ວເຮັດກອບຄົນໃສ່ໃຫ້ມັນເປັນແບບເດັ່ນໆຫັ້ນນະ ບໍ່ເປັນ ເປັນຮູບຕິດ. ໂອ້ຍ ດຽວກໍເປັນ ດຽວກໍເປັນ ຄ່ອຍໆເຮັດໄປ. ຄັນຢູ່ໃກ້ຍັງວ່າ ເອື້ອຍຊິເຮັດໃຫ້ເບິ່ງ ມັນຕ້ອງໄດ້ເຮັດໃຫ້ເບິ່ງຫຼາຍໆເທື່ອ ມັນຈັ່ງຈື່ ເຮັດເທື່ອດຽວມັນບໍ່ຈື່ດອກ. ເຈົ້າຕ້ອງໄດ້ລົງມືເຮັດເອງຫຼາຍໆເທື່ອ. ນ້ອງຊິໄດ້ອອກໄປບຶດໜຶ່ງກ່ອນເດີ ໃຊ້ໂທລະສັບແປັບໜຶ່ງ. ໂດຍ ໂອເຄ ເດີນທາງປອດໄພເດີ. ສາວງາມ ສາວງາມເມືອງຫຼວງພະບາງ. ສຽງເວົ້າເຂົາມ່ວນໆເນາະ ສຳນຽງຫຼວງພະບາງຫັ້ນນະ ສະອອນສຽງເວົ້າເຂົາເນາະ ແບບນັ່ງຟັງສຽງເຂົາເວົ້ານີ້ກໍນອນຫຼັບສະບາຍເລີຍ. ຜູ້ໃດມີແຟນ ຜູ້ໃດມີຜູ້ສາວທາງແຖວຫຼວງພະບາງນີ້ ເຂົາກໍໃຈຮ້າຍຢູ່ ເທົ່າທີ່ຮູ້ຈັກລາລ່າມານີ້ ລາວບໍ່ຄ່ອຍ ບໍ່ເຫັນລາວໃດ ຍັງບໍ່ເຫັນ ຍັງບໍ່ເຄີຍໄດ້ຍິນລາວໃຈຮ້າຍໃດ. ຕອນທີແລກ ຕອນມາໃໝ່ໆ ແລ້ວຂຶ້ນໄປຫຼວງພະບາງເນາະ ເຮົາບໍ່ລຶ້ງຫັ້ນນະ ຢູ່ທ່າແຂກນີ້ ໄທທ່າແຂກນີ້ ໄທທ່າແຂກນີ້ສຽງດັງ ສຽງດັງຄືຄົນບໍ່ມີມາລະຍາດຫັ້ນນະ ແຕ່ວ່າມັນບໍ່ແມ່ນວ່າເຂົາບໍ່ມີມາລະຍາດດອກ ມັນເປັນນິໄສຂອງແຕ່ລະພາກ ແຕ່ລະແຂວງ ແຕ່ລະເມືອງເນາະ. ໄທທ່າແຂກນະ ເປັນຄົນສຽງດັງ ຮ້ອງໃສ່ກັນ ແບບນັ່ງລົມກັນນີ້ກໍສຽງດັງ ໂຫວກເຫວກໂວຍວາຍຫັ້ນນະ ຄືແບບ ຄືຜິດກັນຫັ້ນນະ. ບັດນີ້ໄດ້ຂຶ້ນໄປຫຼິ້ນຫຼວງພະບາງ ເຂົາເວົ້ານຳຫັ້ນນະ ເຂົາເວົ້ານຳນະ ໄດ້ຫ້ຽງຫູໃສ່ ເພາະວ່າເຂົາເວົ້າຄ່ອຍ ເຂົາເວົ້າຄ່ອຍ ແລ້ວເຂົາເວົ້າ ສຳນຽງເຂົາມັນແບບ ມັນຄ່ອຍໆ ແລ້ວມັນເນີນໆຫັ້ນນະ ຫູເຮົາມັນບໍ່ລຶ້ງຫັ້ນນະ ມັນລຶ້ງກັບໄທທ່າແຂກທີ່ແບບສຽງດັງຮ້ອງໃສ່ກັນກົກກາກກົກກາກ. ຂຶ້ນໄປທີແລກນີ້ ໄດ້ຫ້ຽງຫູໃສ່ ແລ້ວກະໄດ້ຟັງຫຼາຍໆເທື່ອ ແບບ ເຮີ ເຮີ ເພື່ອຊິເຂົ້າໃຈກັນຫັ້ນນະ. Yes, they do get mad. ແບບຟັງສຽງເຂົາແລ້ວເຂົາຄືຊິຮ້າຍບໍ່ເປັນຫັ້ນນະ. ເຂົາກະດ່າເປັນຢູ່. ຫິວແລ້ວເດ້ນີ້ນະ ໄປຫາຊື້ອີ່ຫຍັງກິນກໍ ບັນກວນບໍ? ໄປຊື້ບັນກວນມາກິນເດ້ ກະດີເດ້ນີ້ນະ. I have a few friends from ຫຼວງພະບາງ. ອໍ ເຂົາກະຮ້າຍເປັນເນາະ ເຂົາກະດ່າເປັນຫວາ? ຟັງສຽງເຂົາເວົ້າແລ້ວ ຄັນເຂົາຮ້າຍກະຄືຊິບໍ່ເປັນຕາຄຽດຫັ້ນນະ. ບັນກວນ sounds good. ບັນກວນຢູ່ຮ້ານທ່າແຂກໃໝ່ ໜ້າຈະເປັນຮ້ານດັ້ງເດີມຕັ້ງແຕ່ຫຼາຍຊົ່ວຄົນ ຫຼາຍຊົ່ວລູກຊົ່ວຫຼານນະເນາະ. I am from ສະຫວັນນະເຂດ. ອໍ ໄທສະຫວັນ. ຂະໜາດສະຫວັນນະເຂດນີ້ ໃກ້ໆນີ້ກໍຍັງບໍ່ໄດ້ໄປມາຫຼາຍປີແລ້ວເດ້ນີ້ນະ. ຢາກໄປຮ້ານລາວຈະເລີນ ລາວຈະເລີນທີ່ເພິ່ນເປີດໃໝ່ເນາະ ຄ້າຍໆເປັນຮ້ານອາຫານ ເປັນ coffee shop ແລ້ວກໍມີໂຮງໜັງ. ມື້ກ່ອນນີ້ເນາະ ມີຄົນວ່າມີໂຮງໜັງລາວຈະເລີນ. ຕະຫຼາດລາວຈະເລີນກໍຍັງບໍ່ທັນໄດ້ໄປເດ້ດຽວນີ້. ໃກ້ໆນີ້ເນາະ ໜ້າຈະມື້ໃດມື້ໜຶ່ງນັ່ງລົດຕູ້ໄປ ເພາະວ່າມີລົດຕູ້ໂດຍສານຫັ້ນນະ. ນັ່ງລົດຕູ້ໂດຍສານໄປ 2 ຊົ່ວໂມງກໍຮອດ ອັນ ສະຫວັນນະເຂດຫະ. I hardly visit ສະຫວັນນະເຂດ. For some reason, I don't like it there much. ສະຫວັນນະເຂດມັນເປັນຈັ່ງໃດລະ? ມັນເປັນແບບ ມັນເປັນກວ້າງໆ ແລະເປັນງຽບໆ ມັນຮູ້ສຶກວ່າມັນບໍ່ຄ່ອຍມີອີ່ຫຍັງດຶງດູດເນາະ. ບໍ່ມີສະເໜ່ບໍ? ມັນບໍ່ມີຈຸດທ່ອງທ່ຽວຫຼາຍຫັ້ນນະ. ຄັນໄປກໍໄປແບບຕ້ອງມີຈຸດປະສົງເນາະ ວ່າຢາກໄປເຮັດຫຍັງ ຢາກໄປໃສ. ຄັນແມ່ນໄປທ່ຽວ ຄັນແມ່ນໄປທ່ອງທ່ຽວນີ້ ມັນບໍ່ມີໝ່ອງທ່ອງທ່ຽວເດ້. ກໍມີແຕ່ຮ້ານອາຫານທີ່ຢາກໄປເທື່ອໜຶ່ງນີ້ກໍຄືຕັ້ງແຕ່ເພິ່ນເປີດຕະຫຼາດລາວຈະເລີນໃໝ່ເນາະ ແລ້ວກໍເປີດຮ້ານອາຫານລາວຈະເລີນ ຍັງບໍ່ທັນໄປ. ທີ່ຢາກໄປນີ້ຄືແບບເຮົາຕິດຕາມຊ່ອງຂອງດຸກຈັດໃຫ້ຫັ້ນນະ ແບບລາວຈັດສວນຈັດຫຍັງຫັ້ນນະ. ເຂົາເຈົ້າຂອງລາວຈະເລີນ ເພິ່ນລົງທຶນຂະໜາດໄດ້ແບບຈ້າງໃຫ້ລາວມາຕົກແຕ່ງສະຖານທີ່ໃຫ້ຫັ້ນນະ ກໍເລີຍຢາກໄປເບິ່ງວ່າງາມຂະໜາດໃດ. I rather stay in ທ່າແຂກ than ວຽງຈັນ. ແມ່ນ ທ່າແຂກມັນເປັນເມືອງນ້ອຍເນາະ ແລ້ວມັນມີຫຼາຍໝ່ອງ ມັນມີໝ່ອງທ່ອງທ່ຽວຫຼາຍຫັ້ນນະ ສ່ວນຫຼາຍເປັນແບບຖ້ຳເນາະ ມີຖ້ຳຫຼາຍ ຫຼາຍເດ້ ໝ່ອງທ່ອງທ່ຽວຢູ່ທ່າແຂກນີ້ນະ ຢູ່ຄຳມ່ວນນີ້. ຄັນແມ່ນຄົນທີ່ມັກໄປລຸຍໆ ເປັນນັກທ່ອງທ່ຽວນີ້ ໂອ້ ມາຢູ່ເປັນເດືອນກໍບໍ່ເບື່ອເດ້ ຢູ່ທ່າແຂກນີ້ ມັນຫຼາຍໝ່ອງໄປ. Hello sis, just got home. Hello. ປາຕິໂຕ ຈັກໂມງລະ? ຫາກະ got home 8 ໂມງເຄິ່ງ. ລົດຕິດບໍ່? ເປັນຈັ່ງໃດ LA ດຽວນີ້ສະຫງົບແລ້ວບໍ່? ຍັງມີອັນ protest ຢູ່ຫວາ? ຍັງມີພວກປະທ້ວງຢູ່ຫວາ? ຍັງມີ homeless ຍັງຫຼາຍຢູ່ບໍ່ ຢູ່ແຖວ downtown ນະ? Downtown ສະຫງົບແລ້ວບໍ່? I have relative in Thakhek. One of my cousin own a hotel there. ໄຊລືດີ ອໍ ໄຊລືດີໂຮເທວ ໄຊລືດີ ຢູ່ແຖວແຄມຂອງບໍ່ ຫຼືວ່າຢູ່ໃກ້ກັບທ່າແຂກໃໝ່ບໍ່? ໄຊລືດີ. Yes, my next trip I will do the Thakhek loop with my friends. ມັນຫຼາຍນະ ໝ່ອງທ່ອງທ່ຽວຢູ່ທ່າແຂກນີ້ຫຼາຍ ຄັນແມ່ນມັກລຸຍໆແດ່ເນາະ ຂຶ້ນໄປແຖວນາກາຍ ຂຶ້ນໄປແຖວຍົມມະລາດ ແຖວມະຫາໄຊ ມີສະຖານທີ່ທ່ອງທ່ຽວເປີດໃໝ່ຫຼາຍ. Oh yes, no more riots or protests in LA. ປານນັ້ນໄປໂທດພໍ່ຕູ້ທຣຳເນາະ ໄປສູ້ລາວເນາະ ລາວເອົາທະຫານມາກວາດລ້າງເຂົານັ້ນມັນດີແລ້ວ. ຄິດເບິ່ງ ຄັນແມ່ນລາວບໍ່ສົ່ງທະຫານລົງມາຫັ້ນນະ ປານນີ້ຕຶກລາງແຖວນັ້ນບໍ່ແມ່ນຖືກໄໝ້ ຖືກຈູດຖິ້ມເບິດແລ້ວບໍ່? Yes, it's few block from Mekong River. ຄິດວ່າເຄີຍຜ່ານໄປຜ່ານມາ ຂັບລົດຜ່ານເຫັນຢູ່ ໄຊລືດີ. ໂອ້ ນານເຊົາຂະໜາດນີ້ນີ້ ສົງໄສເປັນໂຄວິດເດ້ນີ້. ແປັບໜຶ່ງເດີ ດຽວມາ ໄປເອົານ້ຳຮ້ອນກ່ອນ ໄປເອົານ້ຳອຸ່ນກ່ອນ. Okay, I'm back. ໄປເອົານ້ຳອຸ່ນ ສົງໄສເປັນໂຄວິດແລ້ວນີ້ ເປັນເດືອນນີ້ຍັງແຫບຄໍຢູ່. ໄອໜ້ອຍລົງ ໄອເກືອບດີ 100% ແລ້ວ ໄອນີ້ຍັງເຫຼືອປະມານ 10% ແຕ່ຄໍນີ້ຍັງແຫບຢູ່. I was in Thakhek last year. I haven't been to ທ່າຝຣັ່ງ yet. ຕ້ອງມາໃຫ້ຖືກຍາມເດ້ ທ່າຝຣັ່ງ. ຄັນໄປທ່າຝຣັ່ງນີ້ກະໄປພັກ ໄປນອນພັກຄືນໜຶ່ງກະຄັກ ເພາະວ່າຫ້ ຫ້ອງພັກທີ່ເຂົາເຮັດຕາມແຄມນ້ຳຫັ້ນນະ ງາມເດ້. ມັນຫຼາຍໝ່ອງໄປເດ້ ມັນບໍ່ອຶດໝ່ອງໄປນະ ຄັນມາທ່າແຂກນີ້. ຄັນໄປທ່າຝຣັ່ງກໍເບິດໄປແລ້ວມື້ໜຶ່ງແມ່ນບໍ່? ແລ້ວກະໄປຖ້ຳນາງແອ່ນ ແຮ່ງດີ ຄັນຂຶ້ນໄປພູຜາມ່ານ ໄປ Rock View ຫັ້ນເນາະ ຂຶ້ນໄປນັ້ນນະ ມັນມີກິດຈະກຳໃຫ້ຫຼິ້ນຫຼາຍໆ. ຊຸດກ່ອນນີ້ພາພີ່ນ້ອງໄປນອນ tree house ເພາະວ່າມີກັນຫ້າຄົນໄປນອນ tree house. Tree house ຫຼັງໜຶ່ງຫັ້ນນະ ນອນໄດ້ເປັນ 10 ຄົນພຸ້ນໃດ໋. ມີຕຽງໃຫຍ່ ມີຕຽງໃຫຍ່ຕຽງໜຶ່ງ ມີບັງເບັດສອງອັນ ເປັນສອງຊັ້ນ ເຂົາເຮັດເປັນສອງຊັ້ນ. ຄັນແມ່ນໄປເປັນກຸ່ມຫຼາຍໆຄົນຫັ້ນນະ ໄປເຊົ່າ tree house ຢູ່ເລີຍມັນຄຸ້ມ ເຮົາຢູ່ໄດ້ຫຼາຍໆຄົນ. ຄືນໜຶ່ງ ຄັນແມ່ນຊ່ວງນີ້ ຊ່ວງ low season ນີ້ເນາະ ຄືນໜຶ່ງກະ 100 ປາຍດອນລາ 100 ດອນລາ. ຄັນແມ່ນເຮົາມາຊ່ວງ high season ຊ່ວງນັກທ່ອງທ່ຽວມາຫຼາຍໆ ກະຄືນໜຶ່ງໝ່ອງພຸ້ນແຫຼະ ເກືອບ 200 ດອນລາ. ແຕ່ຄັນແມ່ນເຮົາຢູ່ ເຮົາມາກັນແບບຄອບຄົວນະ ໄປທ່ຽວແບບຄອບຄົວນີ້ ແນະນຳໃຫ້ພັກຢູ່ tree house ເດີ ມັນຈັ່ງໄດ້ທຳມະຊາດ ມັນໄດ້ບັນຍາກາດ. ມັນກະຈະນອງຢູ່ໜ້ອຍໜຶ່ງເນາະ ເວລາລົມພັດລົມຫຍັງຫັ້ນນະ ໄດ້ຍິນສຽງອຸດອິດ ອຸດອິດ ອຸດອິດ ນີ້ຄືຢູ່ໃນອັນ ຄືເບິ່ງໜັງ Jurassic Park ນີ້ແຫຼະ. ມີໂອກາດໄດ້ຂຶ້ນໄປພູຜາມ່ານສອງເທື່ອ ທັງສອງເທື່ອເລີຍ ເຮົາກໍພັກຢູ່ tree house ທັງສອງເທື່ອ. ຂະໜາດໄປສອງຄົນ ສອງຜົວເມຍນະ ກໍຍັງພັກຢູ່ tree house. ຄັນແມ່ນນອນຢູ່ອັນຫ້ອງແຄບຊູເຂົາຫັ້ນນະ ມັນແຄບເດ້ ມັນນອນໄດ້ ພັກໄດ້ສອງຄົນເນາະ ແຕ່ມັນແຄບນະ ຫ້ອງນ້ຳກໍບໍ່ຄ່ອຍສະດວກສຳລັບເຮົາ ມັນບໍ່ຄ່ອຍສ່ວນໂຕ. ໂອ້ຍ ຄັນແມ່ນເປັນຄົນມັກທ່ອງທ່ຽວເນາະ ເປັນຄົນມັກລຸຍໆແດ່ນີ້ ມາຮອດແລ້ວກະເຊົ່າລົດ ເຊົ່າລົດຈັກ ໄປທ່ຽວຕາມສະຖານທີ່ທ່ອງທ່ຽວຕ່າງໆ. ຢູ່ຄຳມ່ວນນີ້ຫຼາຍ ຂະໜາດມາຢູ່ນີ້ 6 ປີແລ້ວ ຂ້ອຍຍັງບໍ່ທັນໄປຮອດມະຫາໄຊ, ຍົມມະລາດ, ນາກາຍ. ໄປກໍໄປແບບບໍ່ໄດ້ໄປຫຼິ້ນຫັ້ນນະ ໄປກັບພີ່ນ້ອງ ແລ້ວກໍກັບມາ ບໍ່ໄດ້ໄປໃສ. ແລ້ວກໍໄດ້ຍິນຂ່າວເພິ່ນເຮັດສະຖານທີ່ທ່ອງທ່ຽວໃໝ່ຢູ່ແຖວຫີນບູນ ເປັນນ້ຳຕົກ ຈັກວ່າແລ້ວແລ້ວກໍບໍ່ຈັກເນາະປີນີ້. ເຫັນເລີ່ມເຮັດຕັ້ງແຕ່ປີກາຍນີ້ບໍ ອ້າຍ ອັນ Thai Lao Together ລາວໄປສຳຫຼວດຫັ້ນນະ ລາວໄປຖ່າຍທຳນະ. ປານນີ້ບໍ່ແມ່ນແລ້ວແລ້ວຫວາ? ຄັນເຮົາແບບຂັບລົດໄປຕາມ ເບິ່ງໄປຕາມແຄມທາງເນາະ ຄັນໄປຈາກທ່າແຂກຂຶ້ນໄປທາງວຽງຈັນ ທາງ 13 ຫັ້ນນະ ເສັ້ນທາງ 13 ຫັ້ນນະ ຕາມແຄມທາງນີ້ກໍຊິເຫັນເຂົາກຳລັງກໍ່ສ້າງສະຖານທີ່ ແບບເປັນເຮືອນພັກ ສະຖານທີ່ທ່ອງທ່ຽວ ເປັນແບບເຮືອນພັກ ຮ້ານອາຫານ ຫຼາຍໆເດ້ ແຖວແຄມທາງນີ້ ຈາກນີ້ໄປຫາອັນຫີນບູນ ແຖວຫີນບູນ ແລະ ຈາກຫີນບູນໄປຫາປາກຊັນນີ້ກະຍັງຊິມີໝ່ອງທ່ອງທ່ຽວຫຼາຍເພີ່ມຂຶ້ນອີກເນາະ ເພາະວ່າຂົວມິດຕະພາບກຳລັງຊິເປີດ. ຄັນຂົວມິດຕະພາບຢູ່ປາກຊັນເປີດ ກະນັກທ່ອງທ່ຽວມາຈາກປະເທດໄທກະຊິແບບເດີນທາງສະດວກເນາະ ບໍ່ຕ້ອງໄປຮອດ ບໍ່ຕ້ອງມາຮອດທ່າແຂກ ບໍ່ຕ້ອງມາຮອດນະຄອນພະນົມ ແບບຊິມາຂ້າມຂົວມິດຕະພາບຢູ່ທ່າແຂກຫັ້ນນະ ຫຼືວ່າບໍ່ຕ້ອງໄປຈົນຮອດສະຫວັນນະເຂດ ຫຼືວ່າໄປຮອດວຽງຈັນເນາະ ຂ້າມຢູ່ປາກຊັນ ແລ້ວກະປາກຊັນມາຫາທ່າແຂກນີ້ ຈັກໜ້ອຍນີ້ມັນຈະມີສະຖານທີ່ທ່ອງທ່ຽວເພີ່ມຂຶ້ນມາຫຼາຍອີກເນາະ ເພາະວ່າບາງຄົນກໍຕ້ອງຂັບລົດຈາກປາກຊັນ ຢາກມາຫຼິ້ນທ່າແຂກຈັ່ງຊີ້ຫັ້ນນະ. ຄັນຜູ້ໃດເປັນນັກທ່ອງທ່ຽວນີ້ ໂອ້ ຖືກໃຈຂະໜາດເລີຍ ຂັບລົດເລາະມາແວະທ່ຽວມາເລື້ອຍໆ ຕັ້ງແຕ່ປາກຊັນມາຫາທ່າແຂກ. ຂົວມິດຕະພາບຢູ່ປາກຊັນນີ້ ຄິດວ່າໄປປາຍປີນີ້ເນາະ ໃກ້ຊິປາຍປີນີ້ນີ້ ຄືຊິເປີດແບບເປັນທາງການ ຄືຊິແລ້ວລຽບຮ້ອຍຫັ້ນນະ. ເພິ່ນຈັດພິທີເປີດແລ້ວ ແຕ່ວ່າຂົວຍັງບໍ່ທັນແລ້ວເນາະ ຍັງບໍ່ທັນເປີດແບບເປັນທາງການ ມີແຕ່ເຮັດພິທີ. ຂະໜາດຢູ່ທ່າແຂກຊື່ໆນີ້ນະ ຄິດເບິ່ງນີ້ ຢູ່ມາ 6 ປີແລ້ວ ເຮົາຍັງບໍ່ເບື່ອ. ຂະໜາດບໍ່ໄດ້ໄປໃສເດ້ນີ້ນະ ຍັງບໍ່ເບື່ອ. ຂະຫຍ້ອນເນາະ ຜູ້ທີ່ແບບມັກໄປຫັ້ນນະ ຜູ້ທີ່ມັກໄປກິນເຂົ້າປ່າ ມັກໄປກິນເຂົ້າແຖວນອກ ມັກໄປຫຼິ້ນນ້ຳ ມັກໄປເລກ ມັກໄປເລກໄປຫຍັງນີ້ນະ ແຮງຊິມັກຫັ້ນນະ ແຮງຊິມ່ວນ. ບາງຄົນກໍແບບພາຄອບພາຄົວໄປກິນເຂົ້ານອກ ສ່ວນຫຼາຍເຂົານິຍົມໄປກິນເຂົ້ານອກໄດ໋ດຽວນີ້. ຄັນແມ່ນເປັນວັນເສົາວັນທິດນີ້ ຢູ່ໃນໂຕເມືອງທ່າແຂກນີ້ ມິດ ງຽບ. ພວກພະນັກງານເນາະ ມື້ພັກກໍຊິແບບພາຄອບພາຄົວໄປຫຼິ້ນແຖວນອກ ໄປກິນເຂົ້ານອກ ໄປພັກຜ່ອນ. ແຖວໃນເມືອງນີ້ງຽບແຫຼະ ວັນເສົາວັນທິດນີ້ ລົດລາງນີ້ກໍເກືອບບໍ່ຮອດ ເກືອບບໍ່ເຫັນຊ້ຳນະ ໃນຖະໜົນຫົນທາງນີ້. ຖືກໃຈເຮົາ ຖືກໃຈເຮົາຜູ້ເຖົ້າ ຜູ້ມັກຢູ່ແບບງຽບໆ ສະຫງົບໆ. ອ່ະ ສຽງຫາຍແລ້ວ ຊິໄດ້ລາທຸກຄົນລະເດີ ໄປຫາກິນນ້ຳຮ້ອນເດ້ ໄປຫາກິນນ້ຳຮ້ອນ ກັບໄປນອນພັກຜ່ອນກ່ອນ. ທີແລກຄິດວ່າຊິໄປປັ່ນລົດຖີບຫຼິ້ນແຖວແຄມຂອງ ມືດມາແລ້ວ ມືດມາແລ້ວກໍມີລົມມາແລ້ວ ຄືຊິບໍ່ລອດ. ປ້າ ໝາກຫຸ່ງດົກຂະໜາດ. ຫຼຽວອອກໄປເຫັນຕົ້ນໝາກຫຸ່ງ ມີຕົ້ນໝາກຫຸ່ງສອງຕົ້ນ ເກັບໄວ້ສອງຕົ້ນ. ທີ່ຈິງອະມີຫຼາຍຕົ້ນ ບາງຕົ້ນກໍເປັນໂຕຜູ້ຫັ້ນນະ ມີແຕ່ດອກບໍ່ເປັນໝາກ. ມີສອງຕົ້ນທີ່ເປັນໝາກນະ ດົກຂະໜາດ. ຄັນຜູ້ໃດເຂົ້າມາ ມາເບິ່ງທີຫຼັງຫັ້ນນະ ມາເບິ່ງຍ້ອນຫຼັງກະຂອບໃຈເດີ. ແລ້ວກະທີ່ມີສອງຂ່າວທີ່ເຮົາຢາກມາແຈ້ງ ກໍຄືມີພີ່ນ້ອງທີ່ຖືກສົ່ງມາ ທີ່ຖືກສົ່ງກັບມາປະເທດລາວເນາະ ມື້ນີ້ຫັ້ນປະມານ 12 ຫຼື 13 ຄົນ ຊິໄດ້ຮັບການປະກັນໂຕອອກໄປຢູ່ນຳພີ່ນຳນ້ອງເພິ່ນ. ແລ້ວກະອີກຂ່າວໜຶ່ງກໍຄືຂ່າວ K1 ເນາະ K1 ວີຊາຫັ້ນນະ ຜູ້ທີ່ກຳລັງແລ່ນເລື່ອງເອົາຄູ່ໝັ້ນໄປປະເທດອາເມລິກາ. ຄືມີຊ່ວງໜຶ່ງທີ່ເພິ່ນແບນເນາະ ເພິ່ນງົດການອອກວີຊາ ບໍ່ມີການ ງົດການອອກວີຊາເຂົ້າໄປປະເທດອາເມລິກາ ຄືກັບມາເປັນປົກກະຕິແລ້ວ. Good night, get well soon. ໂດຍ ເອື້ອຍຊູ ຂອບໃຈ. ໂອ້ຍ ມັນເປັນເດືອນແລ້ວໃດ໋ນີ້ນະ ແບບຄັນແມ່ນໄອແລ້ວກໍລຳລິລຳໄລຂະໜາດ. ໂອ້ຍ ສະບາຍດີທຸກຄົນເດີ ຂອບໃຈຫຼາຍໆທີ່ແວະເຂົ້າມາທັກທາຍ. ພໍ້ກັນໃໝ່ ບໍ່ຂໍນັດເດີ ອາດຈະເປັນມື້ອື່ນ ຫຼືວ່າມື້ໃດ ກໍບໍ່ແນ່ໃຈ ແຕ່ວ່າພໍ້ກັນໃໝ່. ຄັນແມ່ນມີຄຳຖາມຫຍັງກະປະໄວ້ໃນຄອມເມັນເນາະ ຈະພະຍາຍາມເຂົ້າໄປເບິ່ງ ແລ້ວກະອັນໃດທີ່ເລັ່ງດ່ວນ ອັນໃດທີ່ emergency ຫັ້ນນະ ຄັນເຮົາມີຄຳຕອບໃຫ້ ເຮົາກະຈະມາແຈ້ງໃນໄລຟ໌ໜ້າຂອງເຮົາເນາະ. ສະບາຍດີ.